ເດີ ໜຶ່ງ ສອງ ກໍຂໍໃຫ້ເຂັ້ມແຂງສູ້ໄວ້ ໃຫ້ເວລາມັນທໍ້ແທ້ມາ ເຮົາໄດ້ສ້າງຄຸນປະໂຫຍດຕໍ່ສັງຄົມ ເຮັດວຽກ ແຕ່ຕົວເຮົາເອງ ໃຫ້ແກ່ຄົນອື່ນໃຫ້ໄດ້ຮັບປະໂຫຍດນຳ. ພະອາຈານເຫັນ ແບບຮົ່ມລື່ນ ແບບງຽບສະຫງົບ ເໝາະກັບນັ່ງສະມາທິປະຕິບັດທຳ ພີ່ນ້ອງເອີຍ. ນີ້ວັດປ່າ ຜູ້ລະເລັກຜູ້ລະໜ້ອຍກໍໄດ້ບຸນໄດ້ກຸສົນ. ເດີ ໂດຍ ມານີ້ລູກ ເອົາ ໂດຍ ສາທຸ ສາທຸ ເລັກມານີ້ ແລ້ວກະເຖິງແບບຜູ້ອື່ນບໍ່ໄດ້ມາ ກະຝາກຄິດຮອດຄິດເຖິງນຳເດີ ຕິດຕາມຢູ່ຕະຫຼອດ. ໂດຍ ໂດຍ ກະຂອບອົກຂອບໃຈນຳຫຼາຍໆເດີ. ໂດຍ ສາທຸ ກະຂໍໃຫ້ບຸນຄ້ຳບຸນຊູ ຢູ່ດີມີແຮງ ກະມີຄວາມສຸກທັງກາຍສຸກທັງໃຈ ຢູ່ດີມີແຮງ ໄປທາງໃຕ້ທາງເໜືອ ກໍຂໍໃຫ້ຕະຫຼອດປອດໄພ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ບຸນຮັກສາ ຂໍໃຫ້ເທວະດາຄຸ້ມຄອງ ຂໍໃຫ້ຈະເລີນກ້າວໜ້າ ກໍບໍ່ຂັດບໍ່ສົນ ຂໍໃຫ້ມີເງິນມີທອງ ຂອງກິນຂອງໃຊ້ ຂໍໃຫ້ປະພຶດປະຕິບັດທຳສະດວກ ໃຫ້ໄດ້ບັນລຸມັກຜົນນິບພານໃນບໍ່ຊ້າບໍ່ນານ ຈົ່ງທຸກທ່ານທຸກຄົນດ້ວຍເທີ້ນ. ສາທຸ. ພີ່ນ້ອງເອີຍ ບໍ່ທັນເພິ່ນໂທບອກລະ ໂທນຳກໍແຕ່ນັ້ນພຸ້ນ ຊ້າຫຼາຍຢ່າງ ພີ່ນ້ອງເອີຍ. ເຮົາແຕ່ເຊົ້າເລີຍ ເພິ່ນວ່າຢູ່ 8 ໂມງຄືເຫັນນະ 9 ໂມງ ຮຽກບໍ່ ຮຽກວ່າໄປ ໂອ້ ໂອ້ ສີຂາວ ເອົາແລ້ວ ແລ້ວຂາວ ກີ້ນີ້ເຈົ້າ ເອົາ ສະບາຍດີເດີພີ່ນ້ອງເດີ. ກີ້ນີ້ເຈົ້າເຫັນບໍ່ ເຂົາເຮັດທາງໃໝ່ເລີຍ ແຊກລົງທາງສັດເລີຍ ຍັງບໍ່ທັນ ບໍ່ທັນຄືເກົ່າ ບໍ່ທັນ ເພິ່ນສະບາຍລະ ຮຽບຮ້ອຍແລ້ວ ເຮັດໄດ້ຊະ ຢ່າລະ ມັນຍາກຫຼາຍຢ່າງຫຼາຍແນວ ຖ້ານັ້ນຖ້ານີ້ຢູ່ ພີ່ນ້ອງເອີຍ. ເພາະວ່າເຮົາເຊົ້າຢູ່ມື້ນີ້ ຕື່ນເຊົ້າມານັ່ງຢູ່ນອກ ໄດ້ ໄປແລ້ວ ຕື່ນເຊົ້າກໍບໍ່ພາກັນລົງມາກ່ອນ. ບໍ່ຮູ້ເລີຍ ບໍ່ຮູ້ ຮູ້ແຕ່ອັນນີ້ແຫຼະ ທາດຍ່າງຮູ້ຢູ່ ມາຖ້າທາດອີກຄັ້ງນີ້ກໍໄດ້ ມາເຮັດຈັ່ງໃດໃຫ້ສ່ຽວເອີ້ນອີກ ສ່ຽວເອີ້ນບໍ່ ໂອ້ ຈັກນາທີ ຈະເອີ້ນຫວາ ສ່ຽວ ອັນນີ້ບໍ່ສ່ຽວ ບໍ່ຕ້ອງຫາດອກ ຈະບໍ່ດົນເນາະ ເຜື່ອແລ້ວ ເຜື່ອອັນນັ້ນນີ້ອີກແລ້ວ ມັນຢ່າລະ ໄປ ບໍ່ທັນ ໄປ ພີ່ນ້ອງເອີຍ ບໍ່ທັນກໍເຂົ້າໄປກ່ອນ ໄປກໍໄປ ໄປກາບໄປໄຫວ້ເພິ່ນນັ້ນແຫຼະ ເອົານ້ຳໄປຖວາຍເພິ່ນ ໄປ ໄດ້ມາ ຊື້ມາລະ ໄປ ພີ່ນ້ອງເອີຍ ໄປ ໄປລູກ ໄປ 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 ຮອດແລ້ວ ບໍ່ທັນຈ້ອຍ ພີ່ນ້ອງເອີຍ. ກໍໄປ ໄປ ທີມງານ ແລ້ວຮຽບຮ້ອຍ ໄປ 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 ໄປເບິ່ງ. ໂດຍ ສະບາຍດີເດີ ເລີກພໍດີເນາະ ພໍດີເພິ່ນຊິມາສັນເສົາ. ໂດຍ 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 ໂດຍ. ພໍດີມາລວມຍອດລູກຢູ່ດີມີແຮງ. ໂດຍ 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 ສະບາຍດີແມ່. ສະບາຍດີ. ໂດຍ ມາບໍ່ທັນ. ມາບໍ່ທັນຈ້ອຍ. ໂດຍແມ່ ສະບາຍດີ. ຖວາຍເສົາ ຖວາຍດິນບລັອກກົກນ້ອຍພຸ້ນນະ. ຮະ ພໍດີ ມາບໍ່ທັນຈ້ອຍ. ໄປເລີຍໂລດ ໄປເລີຍໂລດ. ເລີກເບິດແລ້ວພີ່ນ້ອງ. ເຈົ້າມີຢູ່ມີກິນ ໄປທານຢູ່ບ່ອນນັ້ນລະໄປໂລດວະ. ມາບໍ່ທັນຈ້ອຍ. ສະບາຍດີເອື້ອຍ. ໂອ້ຍ ສະບາຍດີ ໂທຫາຢູ່ບໍ່ຮັບເນາະ ເພາະວ່າໄປຖ່າຍຮູບກ່ອນ ມາ ມາບາດໜຶ່ງ. ແມ່ນໆ ໂດຍ ໂດຍ ໂດຍ. ໃຫ້ພະອາຈານເພິ່ນຢືນນີ້ ມາ ມາ ແມ່ເພັງ. ເດ້ ມາ ມາຈັບໂລດເຈົ້າ. ເພັງທອງເອີຍ. ໂດຍ. ມາຈັບໂລດລູກ. ເຂົ້າມາເລີຍ. ມານັ່ງພີ້ກໍໄດ້. ໄປເລີຍ. ຢ່າເຂົ້າບຸນ ຢ່າເຂົ້າ ປູໃຫ້ ປູໃຫ້ເຈົ້າທອງກ່ອນ. ແມ່ນ. ມາ ມາ ແລ້ວເຮົາຈັ່ງໄປຖ່າຍບັນຍາກາດຂອງການສັນເຂົ້າ ແລ້ວກໍ ໄດ້ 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 ໄດ້. ໂອ້ ຂອງເພິ່ນຊິມາຮອດເນາະ ບໍ່ໄດ້ແມ່ນງ່າຍ. ເອົາເຂົ້າລູກ ເຂົ້າ ພາກັນເຂົ້າ. ທີມງານຢູທູບເບີດັງ. ຢູທູບເບີບີບໃຫ້ແມ່ເຕ້ນຳເດີລູກຫຼານ. ເອົາ ລູກ ຖ້າຈະມາເຮັດນີ້ຊົມເຈົ້າດັງອີ່ຫຼີເນາະລູກເນາະ. ໂອ້ຍ ໄປຊັ້ນແມ່ດີໃຈ. ໂດຍ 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 ໂດຍ. ເຫັນແລ້ວບໍ່ ເຫັນແລ້ວບໍ່. ເປັນໃດ ເປັນໃດແມ່ ເປັນໃດ? ໄຄແດ່ແລ້ວ ໄຄແດ່ຈັກໜ້ອຍ. ຕ້ອງໄດ້ໄປຟອກເລື້ອຍໆ ແມ່ນບໍ່? ແມ່ນ ແຕ່ຕ້ອງໄດ້ໄປຟອກຕະຫຼອດເຈົ້າ. ໂດຍ. ໄປເຂົ້າເລີຍ ຖ້າເຈົ້າມານຳຫຼັງ ເຂົ້າເລີຍລູກ. ຖ່າຍຮູບກ່ອນ. ຖວາຍແລ້ວ ແຕ່ວ່າ ໄດ້ແລ້ວເນາະ. ໂດຍ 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 ໄດ້ແລ້ວກໍບໍ່ ໂດຍ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ເຂົ້າມາ ເຂົ້າມາ ເຂົ້າ ເຂົ້າມາ. ມາ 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 ມາຖ່າຍຮູບມາ. ມາຂ້າງແມ່ແຕ້ ແລ້ວກໍບໍ່ຕຽງຫັ້ນ. ມາເດີແມ່ທອງ ເຈົ້າຫິມາ ເຈົ້າຫາ. ມາ ນັ່ງລົງ ນັ່ງລົງ. ມາ ມາ ມາ. ເກັບພາບແມ່ທອງເຂົ້າມາ. ໂອ້ຍ ເສຍດາຍແມ່ເພັງພໍ່ບຸນເດ້ ເຫັນລາວຢູ່ໄປສະດາຍພໍ່ບຸນ. ເດ້ ເດ້. ໄປຂ້າງນັ້ນນຳບໍ່? ຖູ ຖູ ຖູ. ເອົາຂວດນ້ຳພຸ້ນນະ. ເອົາແບບນີ້ບໍ່? ເອົາແບບນີ້ບໍ່ໄດ້ບໍ່? ໄດ້ ໄດ້ ໄດ້. ສອງຂວດເອົາເຂົ້າກ້ອງນີ້ນະ. ອ່ະ ແບບນີ້ເອົາເນາະ. ເອົາຂັນມາເດີລູກຫຼານແມ່ ມັນຈັ່ງງາມ. ຕູດຕົວນີ້ໄປ ອ່ະ ເດີ ເຈົ້າເອົາເລີຍຕິເງິນ. ເອົາແມ່ ເອົາແມ່ ກະຕ່າແມ່. ໃນຊອງນີ້ເບິດແລ້ວບໍ່? ເອົາແລ້ວ ບໍ່ມີແລ້ວ ເງິນກໍມອບໃຫ້ແລ້ວ. ເອົາເກືອບອອກເລີຍ ນີ້. ເອົາ ເອົາ ໃບເຟີນ ເອົາລູກສາວເຂົ້າມາພີ້ ມາ. ມີວິດີໂອນຳແດ່ເດີລູກຫຼານ ກັບອັນຮູບນີ້. ມາ ມາ ເຂົ້າມາ ເຂົ້າມາ. ມາພໍ່ພີ້ ມາລູກມາ. ໂອ້ຍ ເພັງເດ້ ຄຳຮູ້. ທຸຈ້າກ່ອນໄປ ທຸຈ້າ ທຸຈ້າປ້າກັບລຸງ. ໂດຍ ໂດຍ ໂດຍ. ເຫັນຢູ່ ເຫັນຢູ່ບໍ່ລະ? ໂອ້ຍ ຊິນັ່ງ. ມາ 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 ມານັ່ງລົງ. ໂອ້ຍ ເບິ່ງແມ່ເພິ່ນ. ກ້ອງນ້ອຍ ກ້ອງໃຫຍ່ ຖ່າຍເບິດໂລດ. ນະ ເບິ່ງໜ້າ ເບິ່ງ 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 ເບິ່ງ. ນົມມືລູກ ນົມມືແມ່ນີ້. ຊ້ອນໆ ເຂົ້າມາກໍໄດ້ ໜຶ່ງ ຍາວໆ ເຂົ້າມາອີກ. ເຫັນຢູ່ບໍ່ນ້ອງ? ບາງກົກໄມ້ຍາວ ບະ ຍາວຄືບໍ່ມາຂ້າງພີ້. ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ນົມມືລູກ ນົມມື. ສາມ ໂອເຄ. ວິດີໂອນຳ. ບັງຍາວ ບັງເຕັມໆ. ຍາວມາ ດູບໍ່ ດູ ມາຝັ່ງນີ້ບໍ່? ມາຝັ່ງນີ້ນຳກໍໄດ້. ມາຝັ່ງນີ້ ມາຝັ່ງທາງນີ້. ຝັ່ງນີ້ລູກ ມາໂລດນີ້ ມາຂ້າງຄັນໄດນີ້. ນີ້ກໍໄດ້ນະ. ເອົາ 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 ໂອເຄ. ເອົາໃໝ່ເດີ ເດີ ເອົາໃໝ່ເດີ ເດີ ໜຶ່ງ ສອງ ໜຶ່ງ ສອງ ໂອເຄ ໄດ້ລະ. ນີ້ ກົມໃສ່ເລີຍເຈົ້າ. ໂດຍ. ເຈົ້າກົມເຂົ້າມາໃສ່ເລີຍ ເຈົ້າມາຂ້າງຫຼັງ. ບຸນຄ້ຳບຸນຊູ ຢູ່ດີມີແຮງ. ໂດຍ ແມ່ກໍໃຫ້ຫາຍເຈັບຊະເດີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີນ້ອງນຸ່ງ. ເອີຍ ກົດເຂົ້າໄປເບິ່ງວ່າເຫັນຫຍັງວະ ຄືວ່າເປັນຫຍັງວະ. ພໍດີ. ເອົາຫູຈັບກ້າວເຂົ້າໄປກ່ອນເດີ ເຈົ້າມານຳຫຼັງ ກ້າວເຂົ້າໄປເລີຍ ກ້າວເຂົ້າໄປເລີຍ ມັນເຈົ້າເຂົ້ານຳຫຼັງນະ. ຢູ່ດີມີແຮງ ອາຍຸໝັ້ນຂວັນຍືນ ຄອງທຸງທອງເດີ. ດຽວມັນທຸກຢ່າງມັນຊິຜ່ານໄປດອກ. ຢູ່ດີມີແຮງ. ສິ່ງທຸກຢ່າງມັນ ເຮົາສ້າງບຸນຫຼາຍຍາມໃດ ອຸປະສັກມັນກໍຊິມີຫຼາຍສ່ຳນັ້ນ. ເຮົາສ້າງບຸນຫຼາຍສ່ຳໃດ ເຮັດຄຸນງາມຄວາມດີຫຼາຍສ່ຳໃດ ມັນຈະມີມານມາທົດສອບຢູ່. ໂດຍ. ເຄີຍໄດ້ຍິນບໍ່? ມານບໍ່ມີ ບາລະມີບໍ່ເກີດ ຄຳນີ້ຍັງໃຊ້ໄດ້ຕະຫຼອດ. ໂດຍ. ແຕ່ຖ້າວ່າເຮົາເຮັດບຸນຫຼາຍ ເຮັດຄວາມດີຈັ່ງໃດ ມັນຊິມີທົດສອບ ບາງເທື່ອເປັນພໍ່ເປັນແມ່ ບາງທີເປັນອ້າຍເປັນນ້ອງ ບາງທີກໍຍາດຕິພີ່ນ້ອງເຮົາ ຫຼືບາງຄົນທີ່ເຂົາເຈົ້າບໍ່ຫວັງດີ ເວົ້າສຽດເຮົາຫັ້ນນະ. ໂດຍ. ຖ້າວ່າເຮົາອົດໄດ້ທົນໄດ້ ແລ້ວມັນກໍຜ່ານໄປດອກ. ໂດຍ. ບັນຫາໃນໂລກນີ້ບໍ່ມີອີ່ຫຍັງທີ່ຈະຕັ້ງຢູ່ແບບຖາວອນ. ໂດຍ. ເໝືອນດວງຕາເວັນແຫຼະ ບໍ່ແມ່ນມັນຊິມືດຕະຫຼອດເວລາ ສັກມື້ໜຶ່ງມັນກໍແຈ້ງ ມັນກໍສະຫວ່າງ. ບັນຫາໃນໂລກນີ້ມັນຢູ່ແລ້ວ ມັນກໍຕັ້ງໄດ້ບໍ່ນານ ດຽວດັບ ດຽວມືດ ດຽວມາ ດຽວມືດ ດຽວມາ ດຽວມືດ ມັນເປັນລັກສະນະແບບນັ້ນ. ໂດຍ. ແຕ່ຂໍໃຫ້ເຂັ້ມແຂງສູ້ໄວ້ ໃຫ້ເວລາມັນທໍ້ແທ້ມາ ເຮົາໄດ້ສ້າງຄຸນປະໂຫຍດຕໍ່ສັງຄົມ ເຮັດວຽກແກ່ຕົວເຮົາເອງ ໃຫ້ແກ່ຄົນອື່ນ ໃຫ້ໄດ້ຮັບປະໂຫຍດນຳ. ພະອາຈານເຫັນຍັງຊື່ນຊົມນະ. ໂດຍ. ອະນຸໂມທະນາເລີຍ ແບບຫາຍາກເດ້ ຄົນທີ່ຈະທຳປະໂຫຍດແກ່ສ່ວນລວມນີ້ແຫຼະ. ເຖິງຈະເຈີບັນຫາຫຍັງກໍຕາມ ຢ່າທໍ້ ໃຫ້ນຶກເຖິງຄຸນງາມຄວາມດີທີ່ເຮົາສັ່ງສົມອົບຮົມມາຕັ້ງແຕ່ຫຼາຍ ມາຕັ້ງແຕ່ເຮົາເລີ່ມເຮັດມານະ. ໂດຍ. ຖ້າເຮົາເຮັດຫຍັງທີ່ດ້ວຍຄວາມບໍລິສຸດໃຈແທ້ໆນັ້ນນະ ສິ່ງບຸນກຸສົນທີ່ເຮົາເຮັດນີ້ ຈັ່ງໃດມັນກໍບໍ່ປະບໍ່ຖິ້ມນະ. ໂດຍ. ກໍຢ່າທໍ້ ຕັ້ງໃຈໃໝ່. ທໍ້ໄດ້ບໍ່? ທໍ້ ທຸກຄົນກໍທໍ້ຄືກັນນັ້ນແຫຼະ. ທໍ້ໄດ້ບໍ່ໃຫ້ຖອຍເນາະ. ແຕ່ວ່າຢ່າຖອຍ. ຢ່າຖອຍ. ໂດຍ. ພໍຕັ້ງສະຕິແລ້ວ ເປັນກຳລັງໃຈໃຫ້. ໂອ້ ສາທຸ. ເມື່ອມີສະຕິແລ້ວກໍສູ້ໃໝ່ ເລີ່ມໃໝ່. ໂດຍ. ບໍ່ເປັນຫຍັງ. ໂດຍ ໂດຍ. ມັນບໍ່ມີບາລະມີບໍ່ເກີດ. ແຕ່ຊິເວົ້າໃຫ້ຟັງເດີ. ໂດຍ. ອັນໂຍມແມ່ແຕງນີ້ ທີ່ລາວວ່າປົກກະຕິນີ້. ໂດຍ. ແມ່ແຕງກະເຕັກ ອັນລາວຂາຍເຄື່ອງນີ້ ໄຟໄໝ້ເນາະ ແມ່ແຕງຮູ້ແມ່ນບໍ່? ໂດຍ ຮູ້ ໂດຍ. ຖືກໄຟໄໝ້ນີ້ ໂອ້ ເບິດເງິນເກືອບຫຼາຍ 3 ລ້ານ 4 ລ້ານບາດພຸ້ນເດ້ ຈົນເບິດໃນຄອບຄົວນະ. ລາວກໍທໍ້ບໍ່? ທໍ້ເດ້. ທໍ້ ແຕ່ ມີແຕ່ຄູບາອາຈານໂທໄປໃຫ້ກຳລັງໃຈ. ໂອ້ ລາວກໍຮ້ອງໄຫ້ຫຼາຍມື້ເດ້. ໂດຍ. ພໍຄູບາອາຈານໂທໃຫ້ກຳລັງໃຈ ຮຶກເຫີມຂຶ້ນມາອີກ. ໂດຍ. ສູ້ອີກຂຶ້ນມາ. ລາວກໍຕັ້ງສະຕິໄດ້ ອາບນ້ຳແຕ່ງໂຕ ຂ້າມໄປມຸກໄປຊື້ຂອງ ມາຕັ້ງຮ້ານໃໝ່. ໂດຍ. ດຽວນີ້ກັບມາປົກກະຕິ ບໍ່ຮອດເດືອນຊ້ຳ. ແມ່ນ. ກັບມາປົກກະຕິ. ບຸນກຸສົນທີ່ເຮົາເຮັດນັ້ນ ຈັ່ງໃດບໍ່ວ່າບໍ່ຖິ້ມດອກ ຖ້າເຮົາເຮັດອີ່ຫຍັງດ້ວຍຄວາມບໍລິສຸດໃຈ. ແມ່ນ. ເພາະສະນັ້ນແລ້ວ ບັນຫານີ້ມີໄວ້ໃຫ້ທົດສອບ. ເຄີຍໄດ້ຍິນບໍ່ ບູຮານເພິ່ນເວົ້າ ຖ້າເຮົາຊິຮູ້ຈັກວ່າເຮົາຕົກ ເຮົາວ່າຍນ້ຳເປັນຫຼືວ່າບໍ່ເປັນ ຮູ້ຕອນໃດ? ຕອນຕົກນ້ຳ. ໂດຍ. ຖ້າເຮົາລອຍເປັນ ເຮົາກໍຊິບໍ່ຕາຍ. ບັນຫານີ້ຖ້າມີຕອນໃດ ມາທົດສອບວ່າ ເຮົາສາມາດຜ່ານອຸປະສັກບັນຫາໄປໄດ້ບໍ່ ຮູ້ຕອນມີບັນຫາເດ້. ໂດຍ. ວ່າຄົນນັ້ນເຂັ້ມແຂງຫຼືບໍ່ເຂັ້ມແຂງ ຮູ້ຕອນເຮົາປະສົບພົບພໍ້. ໂດຍ. ເຮົາຊິແຂງແກ່ງອົດທົນສ່ຳໃດນີ້ ຮູ້ຕອນໃດ? ຕອນເຂົາເຈົ້ານິນທາ ເຂົາເຈົ້າເວົ້າໃສ່ຮ້າຍປ້າຍສີ ຖ້າເຮົາເສີຍໄດ້ ອົດໄດ້ ທົນໄດ້ ກໍສະແດງວ່າເຮົາສຸດຍອດ. ໂດຍ. ພະພຸດທະເຈົ້າບໍ່ ເຊິ່ງເປັນພະສຳມາສຳພຸດທະເຈົ້າ ເປັນເອກຂອງໂລກຫັ້ນນະ ບໍ່ມີຜູ້ໃດບໍ່ຮູ້ຈັກໃນໂລກນີ້. ໂດຍ. ເທວະໂລກ ພົມມະໂລກ ຮູ້ຈັກເບິດ. ຖືກຄົນໃສ່ຮ້າຍປ້າຍສີ ເພິ່ນກໍເສີຍນີ້ ເພາະວ່າເຮົາດີສ່ຳໃດ ເດັ່ນສ່ຳໃດ ຄົນຈະທົດສອບເຮົາແຮງຫຼາຍສ່ຳນັ້ນ. ໂດຍ. ໃຫ້ຈຳໄວ້ຄຳນີ້ແຫຼະ. ໂດຍ. ແຮງຈະມາທົດສອບເຮົາ. ເພາະສະນັ້ນແລ້ວກໍສູ້ເດີ. ໂດຍ. ເຂີມ ພະອາຈານກໍເປັນກຳລັງໃຈໃຫ້. ໂດຍ. ມີແຕ່ຊື່ນຊົມ ອະນຸໂມທະນາ. ໂດຍ. ເຫັນຢູ່ຕະຫຼອດ. ແມ່ນ. ແບບວ່າເຮັດອີ່ຫຼີນະ ເຮັດ ແມ່ນແຫຼະ ຊ່ອຍເຫຼືອນັ້ນນີ້ ຊ່ອຍເຫຼືອ. ເຄີຍໄດ້ຍິນບໍ່ ຄຳພາສາຕະຫຼາດ ເຂົາເຈົ້າເວົ້າຫຍາບໆກັນວ່າ ຢ່າໃສ່ໃຈສຽງກົບສຽງຂຽດ. ໂດຍ. ສຽງນົກ ສຽງປາ ສຽງກົບ ຄຳນີ້ແຫຼະ ສຽງຂຽດ. ແມ່ນ. ແບບເຂົາເວົ້າຊິຫຍາບໆແດ່ ຢ່າໄດ້ຍິນສຽງໝາ ສຽງແມວ ສຽງກົບ ສຽງຂຽດ ໃຫ້ມັນເສີຍ ຄືບໍ່ມີຕົວຕົນ. ໂດຍ. ອາຈານໃຫ້ກຳລັງໃຈເດີ. ໂດຍ ໂດຍ. ກັນທຸກຄົນເດີເນາະ ເດີ ພວກແມ່ ເຮົາຫັ້ນນະເນາະ ຍາວທຸກຄົນ ໜ້າໃໝ່ເດ້ນີ້ ຄືເບີໃໝ່ບັດນີ້. ອັນນີ້ທາງໝູ່ເພິ່ນມາແຕ່ປາກເຊ ມາແຕ່ທາງໃຕ້ ມາຕັ້ງແຕ່ພຸ້ນແຫຼະ ເພິ່ນມາກໍຕັ້ງໃຈມາທຳບຸນທີ່ ບໍ່ແມ່ນຢູທູບເບີນຳກັນເບິດ. ແມ່ນ ແມ່ນເບິດເລີຍ ແມ່ນເບິດເລີຍ. ອັນນີ້ກໍນັກຮ້ອງ ແມ່ນບໍ່? ເພິ່ນມາມື້ຖວາຍອັນພະໄຕປິດົກກັນເດ້ ມື້ມາແຫ່ມານັ້ນ ມາຕັ້ງແຕ່ມື້ພຸ້ນແຫຼະ ຢູ່ເລີຍ. ກໍມື້ນີ້ກໍເລີຍຕັ້ງໃຈວ່າຊິມາຖວາຍກຸຕິ ແຕ່ວ່າມັນອຸປະສັກຫຼາຍຢ່າງ ກໍເລີຍມາບໍ່ ບໍ່ເປັນຫຍັງ ທັງ ບຸນນັ້ນສຳເລັດແລ້ວ ເນາະ. ໂດຍ. ເຮົາສຳເລັດແລ້ວ ມາກະເຈີນັ້ນນີ້ ພໍດີທາງໝູ່ຄູ່ກໍຊື້ລົດໃໝ່ ຍັງບໍ່ມີປ້າຍມີຫຍັງມາ ກໍຕື່ນຕັ້ງດ່ານຕັ້ງຫຍັງກັນນັ້ນນີ້ອີກຫຼາຍຢ່າງ ມັນກໍເລີຍຊ້າ ຊ້າ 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 ເຂົ້າໄປຫຼາຍກໍເລີຍບໍ່ທັນ. ເປັນຫຍັງ ບຸນສຳເລັດແລ້ວ. ໂດຍ ໂດຍ ໂດຍ. ເຮົາຕັ້ງໃຈມາເຮັດແລ້ວ ເຮົາເດີນທາງມາ ຄິດມານຳຕາມບຸນມັນນະສຳເລັດ ກ່ອນຫາຍ ກ່ອນເຮັດ ກຳລັງເຮັດ ຫຼັງເຮັດເດ້. ໂດຍ ໂດຍ. ບຸນມັນສຳເລັດນີ້. ໂດຍ. ເຈດຕະນາທັງສາມຢ່າງນີ້. ໂດຍ. ບາງຄົນ ຄິດຢາກໄປເຮັດບຸນບຸນກຸສົນ ຄິດໄວ້ນອນ ແຕ່ບຸນນຳໃສເລີຍໄດ໋. ໂດຍ. ບາງຄົນກຳລັງເຮັດ ກຳລັງຖວາຍ ກຳລັງຊິຖວາຍຢູ່ຕອນນີ້ ມັນດີໃຈ. ໂດຍ. ໄດ້ບຸນແລ້ວເນາະ. ໂດຍ ບາງເທື່ອກັບໄປບ້ານແລ້ວຄິດມາຢ່າງນັ້ນແຫຼະ ພູມໃຈ. ເອີ້ນວ່າບຸບພະເຈຕະນາ ມຸນຈະລະເຕນະ ໂດຍ ອະປະລາເຈຕະນາ ກ່ອນໃຫ້ ກຳລັງໃຫ້ ຫຼັງໃຫ້. ໂດຍ. ເຮົາດີໃຈພູມໃຈ ນຶກເບິ່ງເຫັນມັນທໍ້ແທ້ຍາມໃດ ແລ້ວກໍນຶກເຖິງຜົນງານທີ່ເຮົາເຄີຍເຮັດເຄີຍສ້າງມາ. ໂດຍ. ຢູ່ໃນມະໂນພາບເຮົານີ້ນະ ຄືຄວາມຄິດເຮົາໄດ້ສ້າງບຸນກຸສົນມາຫຼາຍສ່ຳໃດ ຢູ່ໃສນີ້ ຄືກ່ອນຈະຫຼັບຈະນອນນຶກເຖິງແຫຼະ ມັນຈະມີແຮງບັນດານໃຈ. ໂດຍ. ເຈີອຸປະສັກບັນຫາປານໃດກໍຕາມ ມັນກໍບໍ່ທໍ້. ໂດຍ ສາທຸ. ໂດຍ ກໍພໍດີຂະນ້ອຍ ໃຫ້ນ້ອງແວະຊື້ ໃຫ້ນ້ອງແວະຊື້ນ້ຳ ພໍດີແມ່ເພັງວ່າບໍ່ມີນ້ຳ ກໍເລີຍເພິ່ນວ່າແຜ່ນ້ຳ ໂດຍ ຊື້ນ້ຳມາເຕັມຫຼັງລົດ ມາຖວາຍພະອາຈານຫ້າແພັກ ຢູ່ຫຼັງລົດພຸ້ນ. ໄປ ມີແຕ່ໄປເອົາ ໃຫ້ສາມະເນນໄດ້ ໂດຍ ໂດຍ ເວລາກ່ອນ. ໂດຍ ໂດຍ ໄປ ໄປ ໄປ. ໂອ້ 11 ໂມງເຄິ່ງແລ້ວ. ໂດຍ ໂດຍ ໂດຍ. ເອົາ ໄດ້ກິນເຂົ້າແລ້ວ ໄດ້ກິນເຂົ້າແລ້ວ ຍັງຕ້ອງການ ແລ້ວກໍ ໂດຍ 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 ໂດຍ. ໄປ ເດີນໄປ ເບິດ ເບິດ ໄປທາງໃດ. ໂດຍ ສາທຸເດີພີ່ນ້ອງເອີຍ ມື້ນີ້ກະໄດ້ມາຮອດມາເຖິງວັດ ແຕ່ວ່າທາງເອື້ອຍທາງແມ່ເພິ່ນຖວາຍກ່ອນແລ້ວກຸຕິເນາະ ໃຫ້ວັດປ່າມະຫາວັນເປັນທີ່ຮຽບຮ້ອຍ. ຈັ່ງໃດກໍອະໂມທະນາບຸນນຳກັນເດີພີ່ນ້ອງເອີຍ ເບິດສູ່ຄູ່ສູ່ຄົນທີ່ໄດ້ຊ່ອຍກັນເນາະ ສົມທົບເຮັດສ້າງກຸຕິໃຫ້ທາງວັດປ່າມະຫາວັນເຮົາແລ້ວຮຽບຮ້ອຍແລ້ວພີ່ນ້ອງເອີຍ ກໍໄດ້ຖວາຍມື້ນີ້. ແຕ່ກໍດ້ວຍຄວາມທີ່ວ່າເຫດປັດໄຈຫຼາຍໆຢ່າງ ມັນກໍຂັດຂ້ອງໜ້ອຍໜຶ່ງ ກໍເລີຍມາບໍ່ທັນ. ຂໍໂທດຂໍອະໄພທີມງານຫຼາຍໆ ມາບໍ່ທັນຄັບ. ໂດຍ ສາທຸ ສາທຸ ເອົາບຸນນຳກັນເດີ. ນີ້ແຫຼະ ທາງຫຼັງເຮົານີ້ແຫຼະ ກຸຕິ ພີ່ນ້ອງເອີຍ ທີ່ທາງບ່າວຕຽງແດ່ສົມທົບ. ເຂົ້າໄປເບິ່ງໄດ້ ເຂົ້າໄປຍ່າງ ໂອ້ ເປີດເບິ່ງກັນ. ໂອເຄ ໂອເຄ ໄດ້ຍ່າງ ມີແຕ່ວ່າຍ່າງໄປ ໄດ້ ໄດ້ ສັນເຂົ້າກ່ອນຊະ ຢ້ານມັນຊິເລີຍທ່ຽງ. ໂດຍ ໂດຍ ໂດຍ. ຄ່ອຍລົມກັນເດີ. ໂດຍ ໂດຍ ຍ່າງ ໂດຍ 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 ບໍ່ເປັນຫຍັງດອກ ກະນັ້ນຢູ່ພີ່ນ້ອງເອີຍ. ເຫັນເກີບພະອາຈານ ພີ່ນ້ອງເອີຍເນາະ ຢູ່ທາງໃນ. ຕາຢາກຖ່າຍນຳອີກບາດໜຶ່ງ ຕອນຂຶ້ນມາເລີຍ. ໂດຍ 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 ມາ ມາ ຖ່າຍເທິງບໍ່? ຢູ່ລຸ່ມ. ປຽກເນາະ ຄ່ອຍເດີ ຢ້ານມື່ນ ຢູ່ນີ້ເນາະ. ແນວວ່າແລ້ວເອື້ອຍຂຶ້ນບໍ່ໄດ້ເນາະ. ແມ່ນໆ ຜູ້ຍິງ ມາ ມາ ແມ່ຍິງມາ. ໂດຍ ໂດຍ ໂດຍ. ແມ່ຍິງຂຶ້ນບໍ່ໄດ້. ໂດຍ. ແມ່ແຕງຢູ່ຂ້າງນັ້ນ ໂອເຄ. ນົບເອົາເຮີ້ຍ ນົບເອົາບຸນ. ອັນນີ້ອັນຊັບນີ້ ນີ້ໆ ໂດຍ ອ້າວ ສາທຸບຸນນຳເດີ. ໂດຍ ໂດຍ ມາພີ່ນ້ອງເອີຍ ຂຶ້ນມາເບິ່ງບາດນີ້ ມາເບິ່ງກຸຕິ. ອັນນ່າ ກຸຕິອັນນີ້ນີ້ ບ່າວຕຽງ ພີ່ນ້ອງເອີຍ ກັບແມ່ເພັງ ເລີ່ມກໍຕັ້ງໃຈວ່າຊິເຮັດມາ ອັນ ຖວາຍໃຫ້ກັບພະອາຈານເພິ່ນ ຄືເຈົ້າອາວາດວັດນີ້ເລີຍ ທີ່ນັ່ງເມື່ອກີ້ນີ້ແຫຼະເນາະ. ດຽວມາເບິ່ງນຳກັນ ນີ້ພີ່ນ້ອງເອີຍ ງາມເນາະ. ຖືວ່າຮົ່ມລື່ນຫັ້ນນະ ມາຢູ່ນີ້ ເປີດໄຟເດີ ອັນນີ້ ອາຈານເດີ. ໂອເຄ ແບບຮົ່ມລື່ນ ແບບງຽບສະຫງົບ ເໝາະກັບນັ່ງສະມາທິປະຕິບັດທຳ ພີ່ນ້ອງເອີຍ. ນີ້ວັດປ່າເນາະ ແລ້ວກະບ່າວຕຽງກໍສົມທົບຊື້ດິນ ຊື້ດິນອີກ ຕໍ່ໄປພຸ້ນ ດຽວຊິໄດ້ມາຖວາຍດິນອີກເນາະ. ກໍບໍ່ເປັນຫຍັງດອກ ອັນເລື່ອງທີ່ວ່າບຸນອີ່ຫຍັງນະ ເຮົາ ຄືເຮົາຖວາຍໄປ ຄືເຮົາເຈດຕະນາອອກໄປແລ້ວ ມັນກໍໄດ້ສຳເລັດ. ແຕ່ວ່າທີ່ສຳຄັນຄືເຮົາ ຜູ້ທີ່ບໍ່ໄດ້ຖວາຍນີ້ ຜູ້ທີ່ວ່າຄືໝູ່ມານຳຫຼັງນີ້ ຢາກມາອະນຸໂມທະນານຳກັນ ຢາກໃຫ້ເຫັນພາບ ຢາກໃຫ້ເຫັນບັນຍາກາດ ແລ້ວກໍມາສາທຸນຳກັນນະ. ແຕ່ອັນນີ້ກໍໄດ້ຢູ່ ທັນຢູ່ດອກ ແຕ່ວ່າມັນຢາກໃຫ້ເຫັນຕອນເພິ່ນກ່າວຄຳຖວາຍນະ ຢາກມາທັນຕອນນັ້ນ ພີ່ນ້ອງເນາະ. ກະດຽວໃຫ້ພະອາຈານເພິ່ນສັນເຂົ້າແລ້ວ ເຮົາຈັ່ງຄຸຍກັບເພິ່ນ. ດຽວເພິ່ນພາເບິ່ງ ໄດ້ມາແລ້ວກໍຊິພາທີມງານເບິ່ງເນາະ. ວ່າແນ່ໆ ບ່າວຕຽງກໍຮູ້ວ່າບ່າວນຸ່ງມັກແນວນີ້ນະ ແມ່ນບໍ່? ເພາະວ່າສຶກສາທຳມະນຳກັນນັ້ນແຫຼະ ພີ່ນ້ອງເອີຍ. ກະນີ້ເປັນສິ່ງທີ່ບ່າວຕຽງມັກທີ່ສຸດ ເປັນວັດປ່າ ພີ່ນ້ອງເອີຍ. ດຽວມາເບິ່ງທາງຫ້ອງນ້ຳຂ້າງໃນ. ນີ້ກໍປະມານນີ້ ຫ້ອງນ້ຳກໍງ່າຍໆ ພີ່ນ້ອງເອີຍ ບໍ່ໄດ້ມີພິທີຣີຕອງອີ່ຫຍັງມາກມາຍ. ໄປ ມີແຕ່ໄປເບິ່ງບັນຍາກາດພຸ້ນແຫຼະ ດຽວເພິ່ນສັນເຂົ້າສັນນ້ຳ. ປິດໃຫ້ເພິ່ນ. ມາ ມາ ພີ່ນ້ອງເອີຍ ບັນຍາກາດຮົ່ມລື່ນດີ ຈັກຫຼັງຂະໜາດ ລວມໝົດໄດ້ນີ້ລູກພີ່? ດຽວໆ ຕອນອ້າຍມາສ້າງຫັ້ນ ຫຼັງນີ້ຍັງທັນໄດ້ແລ້ວ ບໍ່ຮອດ 10 ຫຼັງ. ບ່າວຕຽງເຂົ້າມາຕັ້ງແຕ່ຍັງບໍ່ມີຫຍັງເລີຍ ຕອນນີ້ມີແຕ່ປ່າ. ຕອນນະເບິ່ງຄລິບມີແຕ່ກະທ່ອມ ເນາະ ມີແຕ່ປ່າ ມີແຕ່ກະທ່ອມຫຍ້າ. ໄປ ໄປ ພີ່ນ້ອງເອີຍ. ໂດຍ ໂດຍ ໂດຍ. ໄປ ມີແຕ່ເຮົາເອົານ້ຳມາຖວາຍກ່ອນຊະ ພີ່ນ້ອງເອີຍ ໃຫ້ມັນແລ້ວ ໃຫ້ມັນຈົບ. ຮັລໂຫຼ ຕຸລິ ແລ້ວໄປແລ້ວເນາະ. ແລ້ວພຽງເອີຍເນາະ. ໂດຍ. ສຳເລັດ ບຸນສຳເລັດ. ມາ ມາ ມາ. ໂດຍ ໂດຍ ໄປ. ໂດຍ ໂດຍ ໂດຍ. ເພິ່ນກຳລັງອັນນັ້ນຢູ່. ອັນນ້ຳເອົາໄວ້ໃສຫຍັງ? ນັ້ນຄືເນາະ ຮະ ແລ້ວດຽວຈັ່ງເອົາມາໄວ້ເນາະ. ໂດຍ ໂດຍ ໂອເຄ ໄປ ດຽວໃຫ້ເພິ່ນສັນແລ້ວກ່ອນ ເຮົາຈັ່ງເອົານ້ຳມາຖວາຍ ພີ່ນ້ອງເອີຍເນາະ. ຮະ ເອົ້າ ກິນກ່ອນບໍ່ແມ່? ໂທ້ ພີ່ນ້ອງເອີຍ ເພິ່ນກຳລັງມາ ເພິ່ນກຳລັງກິນເຂົ້າມາ ພີ່ນ້ອງເນາະ. ມາລູກມາ ມາລູກມາ ຢາກນອນບໍ່? ໂອ້ ສະບາຍດີເດີ. ມາ ມາ. ປ້າກຳລັງກິນເຂົ້າ. ສະບາຍດີແມ່. ທຸຈ່າກ່ອນລູກລະ ທຸຈ່າກ່ອນໄວ້ ຢູ່ໃນໂທລະສັບ ທຸຈ່າກ່ອນໄວ້. ເປັນຕາກັດແທ້. ມາແລ້ວບາດ. ຈັກໜ່ອຍແມ່ກຳລັງກາງໂຕະໃຫ້. ເອົ້າ. ຂຶ້ນເທິງມາ ໂດຍແມ່ ໂດຍ ໂດຍ ໂດຍ. ມາ ອັນນີ້ເຮືອນຄົວ ພີ່ນ້ອງ ເຮືອນຄົວເພິ່ນ ໃຊ້ເຮືອນຄົວຢູ່ພຸ້ນເນາະ. ແຕ່ກ່ອນນະບໍ່ມີຫຍັງ ພີ່ນ້ອງເອີຍເນາະ. ແຕ່ກ່ອນນະ ອັນນີ້ຍັງທັນໄດ້ມີ ມາເຮັດໃໝ່ ມາສ້າງໃໝ່ ເຮັດໃໝ່ເບິດເລີຍ ພີ່ນ້ອງເອີຍ. ອັນນີ້ກໍໝ່ອງສັນ ແປດບໍ່ ຫຼືເຈັດ? ໂດຍ ໂອ້ຍ ລຳບາກອີກເດ້ເນາະ. ໂອ້ຍ ບໍ່ລຳບາກໃດ໋ ຄັນແມ່ນລູກມາຫາ. ລໍໃຫ້ພະສັນກິນນັ້ນຢູ່ເທິງກໍໄດ້ດອກ. ໂອ້ໂຫ ຄັກແນ່ດີເນາະ. ພີ່ນ້ອງເອີຍ ເວລາຍາມອັນນັ້ນ ຄ້າຍໆວັດນາປ່າພົງທີ່ບໍ່ຕຽງໄປ ເພິ່ນຊິເຮັດພາເຂົ້າພານີ້ ບັດນີ້ໄວ້ໝ່ອງໃຫ້ພະສັນ ພີ່ນ້ອງເອີຍເນາະ. ດຽວແລ້ວຮຽບຮ້ອຍ ເຮົາຈັ່ງຊິພາທີມງານເລາະເບິ່ງ ພີ່ນ້ອງເອີຍເນາະ. ຖ້າຜູ້ໃດມັກວັດປ່ານະ ຜູ້ໃດມັກຄວາມສະຫງົບນະ ຄືແບບນີ້. ຄືວ່າພີ່ນ້ອງບາລີມາບວດຢູ່ນີ້ ຍັງບວດຢູ່ນີ້ບໍ່? ຍັງຢູ່ບໍ່? ອ້າຍບໍ່ແນ່ໃຈ. ບໍ່ຂໍຕອບໄປເລີຍ ຢ້ານມັນຜິດ ເພາະວ່າເຮົາບໍ່ແນ່ໃຈນະ. ໂດຍ. ເຝີບໍ່? ເອົາກ໋ວຍຕຽວບໍ່? ໂດຍ ໂດຍແມ່ ໂດຍ ໂດຍ ອັນໃດກໍໄດ້ ບໍ່ຍາກດອກ ສະບາຍ ສະບາຍ. ພີ່ນ້ອງເນາະ ຮະ ບໍ່ຍາກນະເຮົານະ ທັນໄດ້ສະບາຍນ້ຳເນີມ. ນີ້ແຫຼະ ແມ່ນເດ້ ຫາມາໃຫ້ປານຍາຄູບາດ ໂອ້ ລຳບາກເດ້ເນາະ. ເຮັດມາຊີ້ກໍໄດ້ ມັນຈະມັນແດດເນາະແມ່ເນາະ. ອັນນີ້ ຄັນວ່າເຈົ້າພາບປຸດບໍ່ກິນນະເດ້ ຜູ້ໜຶ່ງກໍບໍ່ໄດ້ກິນ. ຮະ ເຂົ້າມາໄດ້ໄໝລູກ? ໂດຍແມ່ ໂດຍ ໂດຍ. ອັນນີ້ກໍເຈົ້າພາບປຸດ ເບິ່ງແມ່ໄປຫາ ໃຫ້ເພິ່ນຫາບ່ວງກ່ອນນະ. ມາຊ້າແລ້ວກໍມາແລ້ວລູກເນາະ. ໂດຍ. ອຸດົມສົມບູນແລ້ວບໍ່ລູກ ເຂົ້າມາແບບນີ້ນະ ວ່າໄດ້ ຄັກແມ່ ຄັກ ຄັກຫຼາຍ ຄັກຫຼາຍ. ກິນເຂົ້າໄດ້ລູກ ຄືວ່າ ໂອ້ ກິນເຂົ້າໄດ້ຍາໂຊເອົາມາໂດຍຄົນໄທຢູ່ເດ້. ມື້ໃດ? ເອົ້າ ບັດກະຖິນນີ້ແຫຼະ ເຂົາລົງມາ ເຂົາມາປັກກັນເດ້. ຍາໂຊນະ ຄົນລວຍ ແຕ່ວ່າເຂົາເຈົ້າບໍ່ສະປອດ ຄົນລວຍ ຄົນ ແລະ ອາດຊິຈະເປັນເຈົ້າພາບນຳກັນຄືແຕ່ເກົ່າເດ້ລູກ. ໂດຍ ໂດຍ ກໍເອົາບຸນນຳກັນຄືເກົ່າ. ໂດຍ ໂດຍ ໂດຍ. ແຕ່ສັກທຸກມີກະຖິນເຂົ້າຍັງວ່າ ມັນປັກແລ້ວຮຽບຮ້ອຍແລ້ວ. ໂອ້ ແຕ່ວ່າສະປອດປີກາຍນີ້ ເອົາບຸນນຳກັນ ເອົາບຸນນຳກັນ. ກິນນີ້ຄ່າໄຟຢູ່ທີ່ແສນ ບໍ່ໄດ້ໃຊ້ ຍັງເຫຼືອຄ່າໄຟ ຄ່າໄຟນະ ໂດຍ ບໍ່ໄດ້ໃຊ້. ດິນດອນຫັ້ນຮຽບຮ້ອຍບໍ່? ຮຽບຮ້ອຍໝົດແລ້ວເດ້ລູກ. ຄ່າໄຟ ແລ້ວກະຫ້ອງນ້ຳສອງ ຫ້ອງນ້ຳ 10 ຫ້ອງ ກໍວ່າ ກໍບໍ່ຮູ້ ກໍບໍ່ຮ່ວມ. ໂອ້ ເພິ່ນຊິຫາມຸງໃຫ້ ແຕ່ວ່າລູກກໍລູກກໍຄົນມາເຕັມ ກໍລູກກໍເລີຍນຳບໍ່ນັ້ນລູກ. ໂດຍ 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 ໂດຍ. ໂດຍ 7 ຄືນ 8 ມື້ ປະຕິບັດທຳມັນຍາກ. ແມ່ນ. ເປັນໄປນີ້ແຫຼະ. ໂດຍ ໂດຍ ໂດຍ. ໂອ້ ສາທຸເດີແມ່ເດີ ໄດ້ບຸນໄດ້ກຸສົນຫຼາຍໆ. ກັນໄດ້ນຳກັນລູກກໍໄດ້. ເພື່ອແວະຊື້ນ້ຳຊື້ຫຍັງແດ່ ເຫັນແມ່ເພັງວ່າບໍ່ມີນ້ຳ ກໍເລີຍເອົານ້ຳມາ. ໂດຍ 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 ສາທຸ. ດັງໆເດີລູກ. ກະດິນກະດິນລູກເນາະ ເຊັ່ນໃດຊະ. ໂດຍ. ລູກຊິບໍ່ ໄດ້ ນັ່ງລູກ ນັ່ງ ນັ່ງ. ໂດຍ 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 ສາທຸ. ທີມງານ ມາ ມາ ໂດຍ ໂດຍ ຮະ ສະບາຍດີແມ່. ໂດຍ ໂດຍ ມາຢູ່ ໂດຍ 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 ພໍດີຫຼາຍສິ່ງຫຼາຍຢ່າງ ກໍໄດ້ຍາກແດ່ເພື່ອມາຮອດ. ໂອ້ ມີຕິບໃຫຍ່ແທ້. ໂອ້ຍເນາະ. ກິນເຂົ້າຊະກ່ອນຈັ່ງເມືອ ມາກໍບໍ່ທັນ. ບໍ່ໄດ້ ດຽວຊິຖວາຍນ້ຳກ່ອນເດ້ ນະຄັບ ຊື້ນ້ຳ. ບໍ່ທັນເຂົ້າແລ້ວ ຈັ່ງຖວາຍ ກິນເຂົ້າແລ້ວຈັ່ງໄປຖວາຍ ມັນຈັ່ງມີເຫື່ອມີແຮງ. ໄປເຂົ້າ ກິນເຂົ້າຊະກ່ອນ. ຖວາຍນ້ຳຢູ່ລົດ ຢູ່ຫັ້ນຊະກ່ອນ ກິນເຂົ້າ. ແນວໃດມັນກໍຮອດວັດແລ້ວ ບໍ່ໄປໃສ່ນ້ຳ ບໍ່ກັບຄືນເມືອແນ່ນອນ. ໂດຍ ໂດຍ. ໂດຍ ໂດຍ ມາ ມາ ມານັ່ງກ່ອນພີ່ນ້ອງເອີຍ ກິນເຂົ້າກິນນ້ຳກ່ອນ. ມາ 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 ພີ້ກໍໄດ້ ມານີ້ ພີ່ນ້ອງເອີຍ ສະບາຍດີ. ໄມ່ເປັນໄລ ງວດໜ້າເອົາໃໝ່. ໂອ້ ຂະໜາດ ນີ້ອ້າຍເພິ່ນ ພໍ່ເພິ່ນເປັນໄວຍາວັດສະກອນ ພີ່ນ້ອງ ວັດນີ້ ແລ້ວກະແມ່ເພັງ ແລ້ວກະແມ່ສາມຄົນ ຜູ້ນັ້ນ ເພິ່ນຜູ້ເຈົ້າຂອງ ຜູ້ເພິ່ນຖວາຍດິນນະ. ນັ້ນແຫຼະ ລວມກັນ. ຄົນໃດ ຄົນໃດ? ນັ້ນເດ້ ຜູ້ເສື້ອເຫຼືອງນັ້ນກະແມ່ນ ທີ່ວ່າດິນນະ. ແມ່ນ ຜູ້ເສື້ອເຫຼືອງນັ້ນ ແລ້ວກະຜູ້ເວົ້ານຳ ນັ້ນ ນັ້ນ ຜູ້ເວົ້ານຳຂ້ອຍກີ້ນີ້ ຢືນນັ້ນ ນັ້ນ ຜູ້ນັ້ນ ແລ້ວກະຜູ້ນີ້ ແມ່ນ ຜູ້ກຳລັງກິນເຝີຢູ່ນີ້. ຮ້ານລາວກະຮ້ານແປງລົດນັ້ນເດ້ ທາງເອັນ ເສັ້ນອັນໜຶ່ງ ອັດສີດ ມີຫຍັງຄົບວົງຈອນນັ້ນ. ອັນນັ້ນແຫຼະ ຮ້ານເຮົາເຄີຍໄປລ້າງຢູ່ ຕອນໄປມອບລົດມູນນິທິກູ້ໄພກຸງເທບນັ້ນແຫຼະ ຮ້ານນັ້ນແຫຼະ. ເຈົ້າຂອງກິນແດ່ເດີ ເຈົ້າຂອງກິນແດ່ເດີ. ແມ່ນເດ້. ເອົາເລີຍ ເອົາເລີຍ ຕາມສະບາຍ ພາມາໃຫ້ຄັ້ນແລ້ວມື້ນີ້. ໂດຍ. ເຂົ້າໜຶ່ງແດ່ ເປັນຈັ່ງໃດ ຄືຄັກແທ້ອັນນີ້ຫາ ພໍລ້ຽງດີ. ໄດ້ແລ້ວ ເບິ່ງໂທລະສັບແລ້ວ ທຸຈາປ້າຍາຍນີ້ລູກ. ໂອ້ ພາກັນກິນ ພາກັນກິນ. ໂດຍ ໂດຍ ໂດຍ. ພາກັນກິນລູກ. ມາແລ້ວກໍໄດ້ກິນໂລດເນາະ. ດີໃຈໄດ້ມາຫານະ. ໂດຍ ໂດຍ. ພາກັນກິນໂລດເດີ. ໂດຍ ໂດຍ. ມີຖ້ວຍໜຶ່ງ. ໄມ່ເປັນໄລ ເອົາໃໝ່. ເພາະຍັງຊິມີຊ່ວງທອດກະຖິນ ຫຼື ອີ່ຫຍັງອີກຫຼາຍໆຢ່າງ. ເດ້ ພີ່ນ້ອງເອີຍ ມານັ່ງກ່ອນມາ ດຽວຈັ່ງເວົ້າກັນມາ ນັ່ງກ່ອນ ມາພີ່ນ້ອງ. ດຽວບ່າວຕຽງຂໍຕົວກິນເຂົ້າກ່ອນ ດຽວຊິເອົານ້ຳໄປຖວາຍ ເພາະວ່າເຮົາຕັ້ງໃຈເອົານ້ຳມາຖວາຍ ແລ້ວກະຊິເອົານ້ຳມາຖວາຍ ແລ້ວຈັ່ງວ່າກັນອີກເທື່ອໜຶ່ງ. ດຽວກິນເຂົ້າກິນນ້ຳກ່ອນເນາະ. ແມ່ເພິ່ນກະສຸຂະພາບ ເຈົ້າໄດ້ກິນຢູ່ບໍ່ແມ່? ແນ່ ເຈົ້າກິນແນ່ເດ້. ລາບເປັດເດີ ລາບເປັດ. ໂດຍ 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 ໂດຍ. ບໍ່ເປັນຫຍັງ ບໍ່ເປັນຫຍັງ. ຕະກີ້ວ່າຖ້າກິນຂອງຍາຄູເຫຼືອກໍໄດ້ດອກ ບໍ່ຍາກດອກ. ກິນຖ້າຈັກໜ້ອຍ ຍົກລົງມາໃຫ້. ໂດຍ ໂດຍ. ເພິ່ນກິນ ໂອ້ ເຈົ້າຂອງເພິ່ນຈົນຈ່ອຍ. ເອົາ ໂອເຄ ຕອກກ່ອນກໍໄດ້ນ້ອງ ດຽວກິນເຂົ້າກ່ອນ. ຈົວນ້ອຍ ຈົວນ້ອຍ ມາພີ່ນ້ອງເອີຍ ມາສະການເດີ ຍ່າເດີ. ປ້າ ຈົວ ມີຜູ້ໃດແດ່ ຜູ້ເກົ່າ? ຈື່ຢູ່ເນາະ. ໂອ້ ນີ້ ຢູ່ປີ 2 ປີ 2 ປີແລ້ວບໍ່? ໄດ້ສ້າງວັດໃໝ່. ໂດຍ ມີຈັກຄົນ? ມີຈັກລູກ? ສອງອົງ ອົງໜຶ່ງ. ໂອ້ ອົງສູງສ່ຳກັນ. ໂດຍ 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 ໂດຍ. ທີ່ເຫຼືອສິກເບິດແລ້ວເນາະ. ແມ່ນ. ເອົາ ຢ່າເວົ້າຈັ່ງຊັ້ນແມ້ ຄືວ່າຊິໂຕນ. ສິກບ້ານຊື່. ອໍ ຢູ່ບ້ານອັນນີ້ ຢູ່ບ້ານອັນເຂົາ ຊາໂບນີ້. ຢູ່ບ້ານຊາໂບ. ບວດໄດ້ດົນແລ້ວບໍ່? ສາທຸນຳເດີ ສາທຸນຳ. ໂດຍ ໂດຍ. ມາ ພີ່ນ້ອງເອີຍ ບ່າວຕຽງເອົານ້ຳມາຖວາຍເນາະ. ນ້ຳເຊໂນ ມາ ເອົາຂຶ້ນມາພີ້ມາ. ອຶບ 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 ພີ່ນ້ອງເອີຍ. ໂທ້ ເອົາບຸນນຳກັນເດີພີ່ນ້ອງເດີ ເອົາບຸນນຳກັນ. ຜູ້ລະເລັກຜູ້ລະໜ້ອຍກໍໄດ້ບຸນໄດ້ກຸສົນ. ມາ ມາ ມາ. ອຶບ ພໍແລ້ວ ຈັ່ງຊ້າໃສ່ເຕັມລະບົບຢູ່ໂລດ. ໄປຫາຕັດສອກຕັດຊຸດອີກ. ຮະ ເນາະ ເບິ່ງລົດໃຫ້ກວ່າເຈົ້າບ່າວ. ເອົາເນາະ ວານນີ້ໝູ່ຫຼໍ່ຈົນໝົດລະ. ເຮົາຈະເຊື່ອຢູ່ ເສຍ ເຫຼືອໃຈບໍ່? ເຫຼືອໃຈ ເຫຼືອໃຈ. ວານນີ້ໝູ່ແຕ່ງຕົວຫຼໍ່ ໂອ້ ຄຽດ ຄຽດບາດນີ້ ເບິ່ງວ່າມື້ນີ້ຊິເຮັດບໍ່. ໂອ້ ຈັກພໍ ໂທຖາມແຕ່ເຫິງ ຍັງໄປເອົານ້ຳຢູ່ ອ້າຍ ຍັງຂຶ້ນນ້ຳຢູ່ຫ້ວຍ ນ້ຳຫຼາຍດີບໍ່ ເອົານ້ຳນີ້ວະ. ຕອນຈະໂທຕອນແລກນະ ຢູ່ຮ້ານຕັດຜົມໄອ້ ຫັ້ນນະ ກຳລັງຊິອອກໄປເອົານ້ຳຕອນນັ້ນ. ກໍອັນນັ້ນແຫຼະ ກໍຖ້າ ນັ່ງຖ້າເພິ່ນໃຊ່ດີ ຍັງເອົານ້ຳຂຶ້ນລົດຢູ່ ອ້າຍ. ຍັງບໍ່ໄດ້ອອກ ຍັງບໍ່ໄດ້ອອກມາແຕ່ບ້ານຕອນນັ້ນ. ອ້າຍອອກມາແລ້ວ ອ້າຍຖ້າເອົາເຄື່ອງຢູ່ອະນຸສິດນະ ແຕ່ວ່ານ້ອງວ່າຍັງຂຶ້ນ ຍັງຂຶ້ນຢູ່. ອອກມາດົນເຕີບແລ້ວ ກໍໄດ້ຖ້າມານ້ອງຂຶ້ນນ້ຳແລ້ວເລີຍ. ຕະກີ້ຄືວ່າລູກພີ່ບໍ່ເຄີຍຖ້າເຮົານະວະ. ບໍ່ ເຮົາຟ້າວນີ້ແຫຼະ. ໂອ້ ພໍດີ ສິລະວັດຍັງມາຊ້າ. ສິລະວັດບໍ່? ມາ ຂ້ອຍມາແຕ່ເຊົ້າ ຂ້ອຍຖ້າເຈົ້າ. ຢູ່ໃສ? ຢູ່ພະທາດຫັງຫາ. ອ່ະ ບໍ່ບອກກັນ ພີ່ນ້ອງເອີຍ ຂັງເມຍໄວ້ລົດ. ເອົ້າ ຖິ້ມລູກໄວ້ໃສ? ເຂົ້າໂຮງຮຽນ. ເອົາເຂົ້າ ນັ້ນ ເຂົ້າໄດ້ເນາະ. ໂທດ ໂທດ ໂອ້ຍ. ປີ້ງກົ້ນກັນ ລົມກົ້ນກັນເດ້. ກິນເຂົ້າຈົນອີ່ມເລີຍໄດ໋. ໂອ້ ຂໍໂທດ ຖ້າ ໃສຄືບໍ່ເຫັນຊິມີຊີຣີຢູ່ຊະ? ໂອ້ ຂ້ອຍຖາມຢູ່ກຸ່ມເດ້ ແຕ່ເຊົ້າ. ໂອ້ ບໍ່ ເພາະວ່າສ່ວນຫຼາຍກຸ່ມເຮົາກໍ ຖ້າບໍ່ວ່າງອີ່ຫຼີ ເຮົາບໍ່ໄດ້ຄ່ອຍເຂົ້າ. ແມ່ນ ຖົມກັນ. ແມ່ນ ມັນຊິຕັ້ງເທື່ອໝູ່ຫຍອກໝູ່ຫຍັງເດ້. ແມ່ນ ເຮົາລະຕ້ອງໃຊ້ເວລາໄລ່ອ່ານນະພີ່ນ້ອງເອີຍ. ຖ້າວ່າສ່ວນໂຕນະ ເຮົາຮູ້ແລ້ວວ່າມີທຸລະແລ້ວຈັ່ງປັງມາແລ້ວຈັ່ງ ນັ່ງຫັ້ນ ນັ່ງຖ້າຢູ່. ໂອ້ ຜູ້ເຮັດທີ່ວ່າມາຮອດທີ່ແລ້ວ ເອົ້າ ເຫັນແວບໆຢູ່ ແຕ່ຄິດວ່າໝູ່ຊິຕາມມາບໍ່ ຫຼືວ່ານັດກັບຜູ້ນີ້ໄດ້ແລ້ວ. ບໍ່ເປັນຫຍັງ ມາ ໄດ້ບຸນຄືເກົ່າ. ມາ ມາ ຄົນນຳ ຄົນນຳ. ເອົາ ເຈົ້າມານຳກັນຕັ້ງແຕ່ເລີ່ມຕົ້ນ ເຮັດວັດເຮັດວາ ເຈົ້າຈື່ຢູ່ບໍ່ ໂຈນ້ອຍຜູ້ໃດທີ່ຢູ່ຕັ້ງແຕ່ເລີ່ມຕົ້ນ? ເອົາ ເຈົ້າເບິ່ງ ເຈົ້າສະແກນເບິ່ງ. ນີ້ນະ. ໂອ້ ນີ້ຂ້ອຍເຫັນແລ້ວ. ໃຜ ໃຜ ໃຜ? ຜູ້ພັນອັນນັ້ນນີ້ ພັນ ຢູ່ຂ້າງໃນພຸ້ນ. ເອີ ຢູ່ຂ້າງໃນພຸ້ນ. ແມ່ນອັນນີ້ ແມ່ນ້ອງບິວ ແມ່ນ້ອງບິວມາບໍ່ຮູ້ຈື່. ແມ່ນ ນັ້ນແຫຼະ. ສອງອົງ ມີສອງອົງ ກັບຜູ້ນີ້ ຜູ້ນີ້ແລ້ວບໍ່ຊຽງມັກໃຊ້ໃຫ້ລາວຈັບກ້ອງໃຫ້. ໂພດດີ ເອົາອີ່ຫຼີ. ຕາກ້ອງບໍ່ຊຽງໄງນີ້. ເວົ້າລາວ ເວົ້ານິນທາລາວ ເວົ້າຫຍອກລາວ ບໍ່ຊຽງເດີ. ເນາະ ເຫັນຢູ່ເຊໂປນນັ້ນກະໃຊ້ໂຈນ້ອຍຊຸກລົດ. ໂອ້ຍ ສັດ ບໍ່ຊຽງເຮັດບາບກັບພະກັບຈົວ. ຢຽບລົດແຕກ ຫ່ວຍເດ້. ໂທດບໍ່ຊຽງເດີ. ເຈົ້າເຮັດບາບລາວໂພດ. ໄປ ໄປ ມາຖວາຍນຳກັນມາ. ໄປລູກລະ ລູກລະ ປຸກລຸກ ປຸກລຸກ ປຸກລຸກ. ໂດຍ ໂດຍ ໄປ. ເອີຍ ດຶງ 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 ໄປ ໄປ. ດຽວຮອດບ່າຍ 2 ກ່ອນ ຊິບອກດອກ ໄປ ໄປພັກຜ່ອນ. ໂອ້ ໂດຍ ໂດຍ. ເອົາໄປ ໄປ ເອົາລົງໄປໄດ້ໄໝ? ເບົາສຽງໃຫ້ ເບົາສຽງ. ມາ ເອົານຸ່ງ ມາເດີ ຂຶ້ນມາເດີ ເຮີ້ຍເດີ. ໂດຍ ໂດຍ ພີ່ນ້ອງເອີຍ ຮະ ໄປ ພວກເຈົ້າໄປພັກຜ່ອນກ່ອນໄປ. ມ່ວນສຽງນີ້ ລົບກວນ ນະມັດສະການເດີ ຍ່າເດີ. ພີ່ນ້ອງເອີຍ ມາ ພໍດີບ່າວຕຽງເອົານ້ຳມາຖວາຍ ພີ່ນ້ອງເອີຍເນາະ ຈຳນວນ 150 ແພັກ. 160 160 ບໍ່? ຄືນີ້ 160 ແຖມຈ້ະ 151 ແໝ. ເພິ່ນແຖມ ແຖມແພັກໜຶ່ງ ຂອງບ່າວຕຽງຫັ້ນ 100 ແພັກ ແລ້ວກໍຂອງບ່າວນຸ່ງ FC ບໍ່ ຝາກມາ 1000 ກໍເລີຍຊື້ເປັນ 150 ແພັກ. ຫັ້ນແຫຼະ ກໍໄດ້ ໂດຍ ມາບໍ່ທັນຖວາຍກຸຕິຊ້ຳ ພີ່ນ້ອງເອີຍ. ມາ ຄຳ ມານ້ຳຖວາຍບາດ ມາ ອຶບ ມານຳກັນ ມາ ມາເອົາບຸນນຳກັນ ມາ ມາໄວ້ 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 ຍົກເດີ ຍົກ ມາ ໂອ້ຍ ໂຕ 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 ໂອ້ໂຫ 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 ນັກນ້ຳຫຼືນັກຫຍັງອັນນີ້? ລູກຫຼານ ໂອ້ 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 ລູກ ໂອ້ ໂທດ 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 ພໍ່ວ່າຫຍອກ ພໍ່ ຖວາຍນ້ຳໃຫ້ຍ່າເດີ. ເອົາ ວາງລົງ ສາທຸ ວາງນີ້ກໍໄດ້ ອຶບ ໂດຍ ມານີ້ລູກ ເອົາ ເອົາ ໃຫ້ລູກຖວາຍນຳ ຖວາຍ ນີ້ ນີ້ ຖວາຍໃຫ້ຍ່າ ຖວາຍໃຫ້ຍ່າ. ໂອ້ ສາທຸ ສາທຸ. ໂອເຄ ໂອເຄ ໂອເຄ. ອຸ້ຍ ບໍ່ນັ່ງນີ້. ໂອ້ຍ ໃຜຊິໄປນັ່ງຂອງ ອັນ ໂອເຄ. ອັນຫານີ້ ເກັບຄືນບາດ ຫານີ້ ອັນໃນຫຼັງລົດຂ້ອຍນະ ມັນມີທຽນຢູ່ສອງກັບ ເພິ່ນເອົາມາຖວາຍພໍດີ ມື້ເຂົ້າພັນສາ ພີ່ນ້ອງເນາະ. ເຂົ້າພັນສານີ້ແມ່ນມື້ນີ້ເນາະ ຍ່າເນາະ. ມື້ນີ້. ຮະ ບໍ່ແມ່ນ ແຕ່ວ່າສ່ວນຫຼາຍ ນັ້ນແຫຼະ ມື້ນີ້ກໍແມ່ນ ມື້ວຽນພ້ອມບໍ່? ແມ່ນ. ອັນນີ້ຍັງວຽນທຽນນະ ແມ່ນຄູ່ມື້ກໍໄດ້ ບໍ່ໄດ້ຜິດອີ່ຫຍັງ. ແຕ່ວ່າທົ່ວໆໄປແມ່ນມື້ວານນີ້ເນາະ ແມ່ນບໍ່? ບໍ່ແມ່ນ ມື້ນີ້ ເຂົ້າພັນສານີ້ເປັນມື້ນີ້ເດ້. ອັນມື້ນີ້ນີ້ເປັນວັນທີ່ພະສົງອະທິຖານເຂົ້າພັນສາ. ໂດຍ ບໍ່ແມ່ນມື້ວານນີ້ເດ້. ໂດຍ. ມື້ວານນີ້ ຖ້າເວົ້າຕາມວິໄນຂອງພະກໍຄືຍັງເປັນລະດູຮ້ອນ. ອໍ ນັ້ນແຫຼະ ອັນຂ້ານ້ອຍເຫັນອັນຍ່າເອົາລົງໃນເຟສບຸກຢູ່ ກໍເລີຍວ່າ ບາງ ມື້ວານນີ້ຍັງເປັນຂຶ້ນ 15 ຄ່ຳເດືອນ 8 ນີ້ຍັງເປັນລະດູຮ້ອນຢູ່. ໂດຍ. ຖ້າພະອົງໃດອະທິຖານເຂົ້າພັນສາມື້ວານນີ້ກະເປັນໂມຄະ. ແມ່ນສູນເປົ່າ. ສູນເປົ່າ. ນີ້ແຫຼະພີ່ນ້ອງເນາະ. ແຕ່ຖ້າມື້ນີ້ເປັນລະດູຝົນເດ້ ແຮມ 1 ຄ່ຳເດືອນ 8 ເປັນລະດູຝົນ. ອໍ ຕ້ອງອະທິຖານມື້ນີ້ຈົນຮອດພຸ້ນແຫຼະ ຈົນຮອດແຮມ 1 ຄ່ຳເດືອນ 11. ອໍ ກໍຖືວ່າ ຄື 15 ຄ່ຳເດືອນ 11 ກໍຍັງບໍ່ທັນໄດ້ອອກເດ້. ຍັງ ມື້ນັ້ນເປັນມື້ສຸດທ້າຍຊື່. ແຕ່ວ່າມື້ ອັນແຮມ 1 ຄ່ຳ ແຮມ 1 ຄ່ຳຈັ່ງໄດ້ອອກເນາະ. ແມ່ນ ເດີ. ໂດຍ. ມື້ນີ້ນີ້ເປັນມື້ທີ່ອະທິຖານ. ໂດຍ. ເປັ່ງວາຈາ ອິມັງເຕມະສັງວັດສັງອຸເປມິ ພະສົງ ໂດຍ ກ່າວແລ້ວວ່າ ຂ້າພະເຈົ້າຈະຢູ່ຈຳພັນສາໃນສະຖານທີ່ນີ້ຈົນຕະຫຼອດ 3 ເດືອນ. ໂດຍ. ເຕມາສັງ ຕະຫຼອດ 3 ເດືອນ. ໂດຍ. ແລ້ວກະຮອດວັນຂຶ້ນ 15 ຄ່ຳເດືອນ 11 ນະ ມື້ນັ້ນນະ ພະເຈົ້າພະສົງທັງໝົດນີ້ຈະມາປະວາລະນາຕໍ່ກັນ. ແຕ່ວ່າຍັງບໍ່ທັນໄດ້ອອກພັນສາໃດ. ໂດຍ. ປະວາລະນາພັນສາກໍຄືຊິ ພະສົງທັງໝົດກໍຊິເປັ່ງວາຈາຕໍ່ກັນ ເພິ່ນຊິເວົ້າເປັນພາສາບາລີວ່າ ສັງຄັງພັນເຕ ປະວາເຣມິ ທິດເຖນະວາ ສຸເຕນະວາ ປະລິສັງຄະຍະວາ ວະທັນຕຸ ມັງ ປະສັນໂຕ ປະຕິກະລິດສາມິ. ໂດຍ. ແປເປັນລາວວ່າ ຂ້າແຕ່ທ່ານພະສົງຜູ້ຈະເລີນ ຂ້ານ້ອຍຂໍວາລະນາຕໍ່ສົງ ດ້ວຍການທ່ານຜູ້ມີອາຍຸເຫັນຂ້ານ້ອຍ ດ້ວຍການເຫັນ ດ້ວຍການໄດ້ຍິນ ດ້ວຍການຟັງ ສິ່ງທີ່ລັງກຽດສົງໄສຂອງຂ້ານ້ອຍ ມັນບໍ່ຈົບບໍ່ງາມຫັ້ນນະ. ໂດຍ. ໃຫ້ທ່ານທັງຫຼາຍ ວະທັນຕຸ ມັງ ຈົ່ງກ່າວຕັກເຕືອນຂ້ານ້ອຍ. ປະສັນໂຕ ປະຕິກະລິດສາມິ ເມື່ອຂ້ານ້ອຍໄດ້ຮູ້ໄດ້ເຫັນສິ່ງບໍ່ງາມ ຂໍ້ຜິດພາດຂອງຂ້ານ້ອຍແລ້ວ ຂໍໃຫ້ທ່ານຈົ່ງກ່າວຕັກເຕືອນຂ້ານ້ອຍ ຂ້ານ້ອຍຈະປະພຶດກັບຄືນ ປັບໂຕແກ້ໄຂໃໝ່. ອາໄສເໝືອນເປັນກະຈົກໃຫ້ແກ່ກັນແລະກັນ. ໂດຍ ໂດຍ. ແລ້ວປະວາລະນາແລ້ວຍັງບໍ່ໄດ້ເບິດ ຍັງບໍ່ໄດ້ອອກໃດ. ໂດຍ. ຫ້າມໄປຂ້າມຄືນທີ່ອື່ນ ຈົນແຮມ 1 ຄ່ຳຂອງເດືອນ 11 ຖືວ່າບໍ່ຕ້ອງເວົ້າກ່າວອີ່ຫຍັງ ຖືວ່າອອກໂດຍປະລິຍາຍ ເພາະວ່າເປັ່ງວາຈາວ່າ 3 ເດືອນເດ້. ໂດຍ ໂດຍ. ອັນນີ້ຄື ນີ້ຄືເຫດຜົນທີ່ເຂົ້າພັນສາ. ບາງອົງນີ້ບໍ່ຮູ້ວ່າອະທິຖານຕັ້ງແຕ່ມື້ວານນີ້ກໍມີ. ແມ່ນໆໆ ນັ້ນແຫຼະ ຂ້ານ້ອຍວ່າ ເພາະວ່າມັນກໍມີແບບ ຄືເຮົາຮູ້ແຫຼະ ຊຸມື້ນີ້ເນາະ ບາງຄົນກໍວ່າເຂົ້າມື້ວານນີ້ ບາງຄົນກໍວ່າມື້ນີ້ ມັນແບບສັບສົນຢູ່ນະ. ມື້ວານນີ້ເປັນມື້ກະກຽມສະຖານທີ່ ຍາດໂຍມກໍໄດ້ມາທຳບຸນຖວາຍຜ້າ ອາບນ້ຳບຸນ ຖວາຍທຽນ ເຄື່ອງສັກກາລະນະ. ໂດຍ ໂດຍ. ແຕ່ວ່າຍັງບໍ່ທັນໄດ້ເຂົ້າ. ໂດຍ. ແຕ່ເຂົ້າອະທິຖານເຂົ້າທີ່ກໍຄືມື້ນີ້ ມື້ນີ້ເນາະ ເປັນເລີ່ມຕົ້ນເນາະ. ແມ່ນ ແທ້ໆເລີຍ. ບາງຄົນກໍເຂົ້າຕັ້ງແຕ່ເຊົ້າ. ໂດຍ. ທັງຕອນທ່ຽງກໍໄດ້ ຕອນແລງກໍໄດ້ ຫຼືວ່າບໍ່ໃຫ້ທ່ຽງຄືນກໍໄດ້. ອໍ. ແຕ່ວ່າຫ້າມເປັນມື້ໃໝ່. ອໍ ບໍ່ໃຫ້ເລີ່ມມື້ນີ້ເນາະ. ແມ່ນ ບໍ່ໃຫ້ເລີ່ມມື້ນີ້ ແຕ່ຖ້າເປັນມື້ໃໝ່ແລ້ວ ໂດຍ. ທ່ຽງຄືນ ຕີ 1 ຕີ 2 ຕີ 3 ຕີ 4 ກໍໄດ້. ອໍ. ອະທິຖານເຂົ້າ. ໂດຍ ໂດຍ. ແຕ່ວ່າຕີ 5 ມັນແຈ້ງພຸ້ນລົງໄປ ເປັນມື້ໃໝ່ເດີບາດນີ້. ອໍ. ແລ້ວກໍເຂົາວ່າວັນໃໝ່ ວັນໃໝ່ຂອງພະນີ້ ນັບຕັ້ງແຕ່ອະລຸນຂຶ້ນ ຕາເວັນຂຶ້ນຫັ້ນນະ. ອະລຸນຂຶ້ນ ຕາເວັນຂຶ້ນປຸບລົງໄປແລ້ວ ຖືວ່າເປັນມື້ໃໝ່. ໂດຍ. ສຳລັບພະນະ. ໂດຍ. ແຕ່ທາງໂລກເຂົານັບຖືຈັ່ງໃດ? ທ່ຽງຄືນບໍ່? ຮອດທ່ຽງຄືນ ແມ່ນໆ 6 ທຸ່ມ ແມ່ນໆ ແລ້ວກະເປັນມື້ວັນໃໝ່ ນັບເປັນມື້ວັນໃໝ່. ໂດຍ. ແຕ່ທາງພະທຳວິໄນຂອງພະນີ້ບໍ່ແມ່ນ. ອໍ. ນັບຕັ້ງແຕ່ຕາເວັນເຮີມໆນະ ເຫຼືອງໆນະ ນັ້ນແຫຼະຄືເປັນມື້ໃໝ່. ນັບຕັ້ງແຕ່ພະອາທິດຂຶ້ນເນາະ. ຂຶ້ນ ຕາເວັນ ແມ່ນ ຂຶ້ນ ເຮີມໆ ກໍມັນຈະເປັນຊິຂຶ້ນເຮີມໆນັ້ນແມ່ນແຫຼະ. ແມ່ນ ຖືວ່າແດງໆ ນັ້ນແຫຼະຄືນັບໜຶ່ງ ໜຶ່ງໃໝ່. ເພາະກາງຄືນນີ້ມັນນັບເປັນ ແມ່ນ ພີ່ນ້ອງເອີຍ ຄືວ່າຖ້າ ແມ່ນ ຖ້າວ່າເປັນທາງໂລກເຮົານີ້ແມ່ນຫຼັງທ່ຽງຄືນ ຫຼັງທ່ຽງຄືນໄປເປັນມື້ໃໝ່. ແຕ່ວ່າທາງທຳວິໄນນີ້ແມ່ນ ຕາເວັນຂຶ້ນ ຕາເວັນຂຶ້ນ ຈຶ່ງເປັນນັບມື້ໃໝ່. ແຕ່ວ່າອັນນັ້ນກໍຖືກຢູ່ໄດ້ບໍ່ໄດ້ກັນເນາະ. ມັນແບບເອົານັບມັນກໍຕາເວັນຂຶ້ນແລ້ວກໍຖືກຕ້ອງຢູ່ ເຫັນແສງ ເຫັນແສງເຮີມໆ ແມ່ນບໍ່? ແມ່ນ ແມ່ນ ແລະ ອັນນັ້ນແຫຼະຄືນັບອະລຸນໃໝ່ຂອງພະ. ແມ່ນ ເຮັດຈະເປັນແບບນີ້ຖືກຕ້ອງຄັກເລີຍເນາະ. ເອົາຂຶ້ນແຈ້ງມື້ໃໝ່ເດ້ ນັບເບື້ອງຕົ້ນມື້ໃໝ່ກໍແຈ້ງມາເລີຍ. ແມ່ນ ແລະ ນັບຕັ້ງແຕ່ຄ່ຳມາຮອດ ຈົນຮອດ 4 ໂມງ 5 ໂມງເຊົ້າເນາະ ມັນທັນໄດ້ແຈ້ງກໍຍັງເປັນມື້ນີ້ຢູ່. ຖືກຕ້ອງຢູ່ ແຕ່ວ່າເປັນກາງຄືນມື້ນີ້ນະ. ແຕ່ ບາດນີ້ຮອດແຈ້ງແຮມ 1 ຄ່ຳຂອງເດືອນ 11 ແລ້ວກໍເອົາເວັນຂຶ້ນປຸບລົງໄປ ກໍຖືວ່າເປັນນັບ 1 ແຮມ 1 ຄ່ຳ ກໍຖືວ່າຄູບາຈາກອອກພັນສາໂດຍປະລິຍາຍ ບໍ່ມີຄຳກ່າວອີ່ຫຍັງ. ກ່າວບໍ່ກ່າວກໍ ກ່າວບໍ່ກ່າວກໍຕ້ອງອອກເລີຍເນາະ. ແມ່ນ ເພາະວ່າມັນສຳເລັດແລ້ວເດ້. ເພາະວ່າເຮົາຕັ້ງສັດຈະວ່າຈະຢູ່ຈຳພັນສາ 3 ເດືອນ ກໍຂໍຄົບ 3 ເດືອນແລ້ວກໍອອກ. ຕອນເຂົ້ານີ້ມີຄຳກ່າວເຂົ້າ ໂດຍ ແຕ່ຕອນອອກນີ້ບໍ່ມີ. ໂອ້ ແຕ່ວ່າມື້ຂຶ້ນ 15 ຄ່ຳເດືອນ 11 ນະ ເປັນປໍລະນາທີ່ພະອາຈານເວົ້າແຫຼະ. ໂດຍ ໝາຍຄວາມວ່າພະເຈົ້າພະສົງຢູ່ນຳກັນອາດຈະມີກະທົບກະທັງກັນເນາະ ໂດຍ ແລ້ວຜິດອົກຜິດໃຈ ຫຼືຄຳເວົ້າຄຳຈາບາງຢ່າງເຮົາບໍ່ລະມັດລະວັງຫັ້ນນະ. ໂດຍ ໃນຖານະເປັນປຸຖຸຊົນອາດຈະຜິດຕ້ອງ ຫຼືວ່າບໍ່ພໍໃຈຫຍັງ ກໍຖ້າວ່າບາງຄົນບໍ່ຮູ້ເດ້ ໂດຍ ເວົ້າຜິດອີ່ຫຍັງ ຫຼືວ່າຢາກຮ້າຍກະແທກໝູ່ນີ້ ແມ່ນ ພໍໝູ່ໄປເວົ້ານີ້ ໂອ້ ມື້ນັ້ນອາຈານນີ້ ທ່ານເຮັດຈັ່ງຊັ້ນຈັ່ງຊີ້ ບໍ່ດີຊັ້ນເລີຍ. ບາງຄົນຄຶດມາ ໂອ້ ມາທົບທວນໃນບາດນີ້ ໂດຍ ໂອ້ ມັນແມ່ນແທ້ໄດ໋ນີ້ນະ ປັບປຸງແກ້ໄຂໃໝ່. ມື້ນັ້ນນະ ພະໜຸ່ມກໍສາມາດເຕືອນພະເຖລະໄດ້ ພະເຖລະກໍສາມາດເຕືອນຊຶ່ງກັນແລະກັນໄດ້ ແຕ່ວ່າກ່ອນຈະເຕືອນກັນນີ້ ເວົ້າດ້ວຍເມດຕາ ໂດຍ ບໍ່ມີໂທສະ ບໍ່ມີຄວາມແຄ້ນອີ່ຫຍັງສ່ວນໂຕ. ເໝືອນອາດຕະມາຫວັງດີໃຫ້ພວກ ແມ່ນ ແມ່ນ ວ່າທີ່ເຕືອນນີ້ດ້ວຍຄວາມຫວັງດີແທ້ໆ ບໍ່ມີເລື່ອງອາຄາດ ບໍ່ມີເລື່ອງຜິດໜຶ່ງໃຈ ໂທສະບໍ່ມີ ດ້ວຍເມດຕາລ້ວນໆ. ອັນນີ້ແຫຼະ ຄ້າຍໆ ກໍຄື ຂໍອະທິບາຍໜ້ອຍໜຶ່ງ ກໍແບບວ່າໝູ່ພວກເຮົານີ້ ຄຳເວົ້າແບບຄາລະວາດເນາະ ແບບວ່າ ເຈົ້າຮອດມື້ນັ້ນແຫຼະແມ່ນ ຜູ້ໃດສາມາດຕຳໜິຕິຕຽນ ແບບວ່າບອກວ່າໃຫ້ໝູ່ນີ້ ເອົ້າ ຂ້ອຍແມ່ນຜິດສ່ວນໃດໄດ້ ສາມາດຕຳໜິຂ້ອຍໄດ້ເນາະ ແລະ ເຕືອນຊຶ່ງກັນແລະກັນຫັ້ນນະ ປະມານນັ້ນ. ໂດຍ ແຕ່ວ່າບໍ່ໄດ້ແມ່ນແຕ່ວ່າຢູ່ໃນສະເພາະຢູ່ໃນອາວາດດຽວກັນ ໂດຍ ໝາຍຄວາມວ່າເຮົາເປັນໝູ່ກັນເນາະ ໂດຍ ຢູ່ນຳກັນພ້ອມແຕ່ມີກຸ່ມນີ້ ໂດຍ ຂ້ອຍຂໍປໍລະນາໂຕເດີ ຊີ້ນະ ໂດຍ ຖ້າວ່າພວກເຈົ້າເຫັນອີ່ຫຍັງຂ້ອຍເວົ້າບໍ່ດີບໍ່ງາມ ທາງກາຍ ທາງວາຈາ ທາງໃຈ ມັນບໍ່ເໝາະບໍ່ສົມເລີຍ ໂດຍ ໃຫ້ຕັກເຕືອນຂ້ອຍແດ່ ໂດຍ ບາງເທື່ອຂ້ອຍບໍ່ຮູ້ບໍ່ເຫັນ ຫຼົງລືມສະຕິເນາະ ໂອ້ ໃຫ້ບອກຂ້ອຍແດ່ເດີ ຊີ້ນະ ຂ້ອຍເຕືອນຂ້ອຍແດ່ ໂດຍ ຂ້ອຍຈະເປັນບຸນກຸສົນຂ້ອຍທີ່ສຸດ ບອກໃຫ້ເດີ ໂດຍ ເວລາໝູ່ ຖ້າພວກເຕເຜີນີ້ ແມ່ນ ໝູ່ກໍໄປຕັກເຕືອນ ແມ່ນ ໄປບອກວ່າ ເອີຍ ເຈົ້າເບົາຕຽງ ເຈົ້ານີ້ ມື້ນັ້ນເວົ້າຈັ່ງຊັ້ນບໍ່ຖືກນະ ຊີ້ນະ ຫຼືວ່າປຶກສາມື້ນັ້ນ ຫຼືວ່າຂ້ອຍຄິດຜິດບໍ່ທີ່ເຈົ້າເວົ້າຈັ່ງຊັ້ນ ແລ້ວຂ້ອຍເບິ່ງແລ້ວມັນບໍ່ງາມນານີ້ ເຈົ້າວ່າມັນຖືກບໍ່ ເບົາຕຽງນີ້ນະ ເພາະວ່າພວກຕຽງນີ້ກໍຄິດທົບທວນຕົວເອງເນາະ ບອກ ໂອ້ ເບິ່ງແລ້ວກໍມັນຜິດອີ່ຫຼີ ໂດຍ ກໍຂໍໂທດກັນ ແລ້ວກໍຖືວ່າໃຫ້ອະໄພກັນເດ້. ບາດນີ້ເມື່ອເປັນຈັ່ງຊັ້ນແລ້ວ ເຮົາຈະຮັກກັນແຮງໃດ໋ ແມ່ນໆໆ ເໝືອນເບົາຍາວເບົາຕຽງນີ້ຜິດກັນນີ້ ມື້ໃດມື້ໜຶ່ງຕ່າງຄົນກໍຕັກເຕືອນບອກກັນແລະກັນນີ້ ມັນຈະເປັນຜູກພັນ ມັນຈະຮັກແພງກັນນະເດ້ ນີ້ ສາທຸ ອັນນີ້ແຫຼະ ພະເຈົ້າພະສົງຢູ່ນຳກັນຈຶ່ງບໍ່ຜິດກັນ ຍ້ອນຕົວນີ້ແຫຼະ ນີ້ຂ້ານ້ອຍເຫັນຈັ່ງຊັ້ນບໍ່ດີບໍ່ງາມ ຂ້ານ້ອຍຂໍເຕືອນ ແຕ່ວ່າກ່ອນຈະເວົ້າກໍຂໍໃຫ້ບໍ່ມີເລື່ອງໂທສະ ບໍ່ມີຢາກຮ້າຍ ຂໍໂອກາດເດີຂ້ານ້ອຍ ຂໍໂອກາດຂ້ານ້ອຍ ຢາກຈະມາລົມເລື່ອງນັ້ນເລື່ອງນີ້ກໍຄ່ອຍເວົ້າກັນ ແບບມື້ນັ້ນຂ້ານ້ອຍເຫັນບໍ່ດີບໍ່ງາມແບບຊີ້ນະ ແບບນັ້ນມັນຈະຮັກກັນແຮງ ແມ່ນ ໆ ບໍ່ວ່າແຕ່ພະສົງ ແມ້ແຕ່ແມ່ອອກກັບຜົວກັບເມຍນີ້ນະ ຜົວກໍໄປບອກກັບເມຍນະ ໝູ່ຄູ່ນີ້ ໝູ່ຄູ່ກໍໄດ້ ໂດຍ ຜົວເມຍກັນວ່າ ເວົ້າກັບເມຍກັບຜົວນີ້ວ່າ ຂ້ອຍບອກເດີ ຖ້າມັນບໍ່ດີ ຂ້ອຍຈົ່ມຫຼາຍ ຮ້າຍຫຼາຍ ດ່າຫຼາຍນີ້ ໂດຍໆ ກໍບອກຂ້ອຍແດ່ເດີ ເຕືອນຂ້ອຍແດ່ເດີ ພໍໄດ້ສະຕິແລ້ວ ຂ້ອຍກໍຊິໄດ້ກັບຕົວກັບໃຈຊີ້ນະ ຜົວເມຍນະຊິຮັກກັນແຮງ ຈະເປັນຄູ່ທີ່ຮັກແພງກັນທີ່ສຸດເລີຍໃດ໋. ອັນນີ້ຄິດເຫັນເລີຍພີ່ນ້ອງເອີຍ ຄິດເຫັນຕອນທີ່ທັງໃຜເກາະ ຕອນຢູ່ລາວໃຕ້ ບ່າວເຈັບ ກັບເຈົ້າຂາວ ບ່າວນຸ່ງ ບ່າວຕູນ ບ່າວສາຍຝົນເນາະ ຄ້າຍໆວ່າແບບໃຫ້ເຮົາເປັນສ່ອງກະຈົກ ໃຫ້ບ່າວຕຽງສ່ອງກະຈົກໃຫ້ວ່າ ເຮົາມີສ່ວນ ເອົາ ເວົ້າສ່ວນທີ່ວ່າບໍ່ດີເນາະ ເຮົາມີສ່ວນບໍ່ດີໝ່ອງໃດ ທີ່ປະຕິບັດໃນທີມງານຫັ້ນນະ ທີ່ ມັນບໍ່ເໝາະບໍ່ສົມ ມັນບໍ່ເໝາະບໍ່ສົມ ໃຫ້ສາມາດຕິໄດ້ເລີຍ ໂດຍທີ່ເປີດໃຈ ແບບວ່ານ້ອງເພິ່ນກະສະເໜີຂ້ານ້ອຍມານະ ຍາ ຄືເຂົ້າຕົວນີ້ເລີຍ ເຂົ້າຫຼັກຄຳສອນພະພຸດທະເຈົ້າເລີຍວ່າ ຖືກຕ້ອງ ອັນນີ້ເອີ້ນວ່າເປັນວິທີການຂອງບັນດິດ ໂດຍ ຄົນມີສະຕິປັນຍາ ຄົນທີ່ໃຝ່ໃນເລື່ອງຈະເລີນນີ້ ໂດຍ ເວລາໝູ່ຕຳໜິນີ້ ມັນຈະໄດ້ປັບປຸງໄດ໋. ຖ້າວ່າເຮົາບໍ່ມີຄົນມາຕຳໜິນີ້ ເຮົາບໍ່ຮູ້ໄດ໋. ແມ່ນໆ ເຮົາບໍ່ຮູ້ຈັກວ່າເຮົາຜິດໝ່ອງໃດ ຜິດບ່ອນໃດ ພາດບ່ອນໃດ ເວົ້າບ່ອນໃດ. ບາງເທື່ອເຮົາຢາກຮ້າຍນີ້ ເວົ້າໄປ ແມ່ນ ຫ້ຳຫະ ແມ່ນ ສຸມສີ່ສຸມຫ້າ ແຕ່ໝູ່ນີ້ຮັບບໍ່ໄດ້ແຫຼະ. ສຸດທ້າຍມາເປັນຈັ່ງໃດແຫຼະ? ແມ່ນ ໂຕເອງນີ້ຢູ່ນຳໝູ່ບໍ່ໄດ້. ໂດຍ ໃຜກໍຊ່າງບາດນີ້ ໄປຢູ່ກັບຄົນນັ້ນກໍຜິດ ຄົນນັ້ນຢູ່ນີ້ກໍຜິດ ຜູ້ໃດກໍຜິດ ເປັນສັດຕູກັນເບິດນະ. ມີແຕ່ຄິດວ່າເຮົາຖືກແລ້ວເລີຍ ຖືກຢູ່ຕະຫຼອດ. ໂດຍ ແຕ່ຜູ້ອື່ນນີ້ ໂອ້ ມັນຂິວນະ. ໂດຍ ແມ່ນໆ ອາຈານເວົ້າຢູ່ສະເໝີ ຈະມັກເວົ້າຢູ່ໃນຄລິບຕະຫຼອດ. ຄົນທີ່ເຂົາເຈົ້າຕັກເຕືອນເຮົາມີຢູ່ສອງປະເພດ. ໂດຍ ໜຶ່ງ ປະເພດໜຶ່ງເຂົາເຈົ້າຫວັງດີ ຍອມເຈັບບໍ່? ຍອມເຈັບ ຍອມເຈັບ ແມ່ນ ກໍຖືກດ່າຖືກຫຍັງ. ແມ່ນ ນີ້ ປະການທີສອງ ບາດນີ້ ເຂົາຂິວແຮງ. ໂດຍ ເໝັນແຮງແລ້ວ ໂອ້ ມັນເກີນໄປ ຖ້າບໍ່ບອກກໍມັນໜັກໄປເບື້ອງໜ້ານະ ກໍເລີຍເວົ້າ ຍອມເຈັບຕົວະ. ໂດຍ ຍອມເຈັບ. ກໍເລີຍ ເຂົາກໍເລີຍຕັກເຕືອນ ເຈັບບໍ່ເຈັບ ບາງທີກໍຢ້ານສວນຄືນເດ້. ນັ້ນແຫຼະຈຶ່ງວ່າເຂົາຕັກເຕືອນມີສອງປະເພດ ດ້ວຍຄວາມຫວັງດີ ຫຼືວ່າເຂົາເຈົ້າຂິວ. ບາງທີບາງຄົນ ມັນສຸດແລ້ວເນາະ ມັນສຸດແລ້ວ ບໍ່ເວົ້າກໍບໍ່ໄຫວແລ້ວ ຖ້າບໍ່ເວົ້າກໍບໍ່ ມັນເກີນແລ້ວ ນີ້ນະ. ໂດຍ ນັ້ນແຫຼະຈຶ່ງວ່າພະເຈົ້າພະສົງທີ່ຢູ່ໃນອາວາດດຽວກັນ ກໍຢູ່ນຳກັນ ກໍເພື່ອກັນໄວ້. ໂດຍ ມີແນ່ນອນແຫຼະ ເພາະວ່າເຮົາເປັນປຸຖຸຊົນນີ້ ໂດຍ ມັນຕ້ອງຜິດກັນ ບໍ່ຢ່າງໜຶ່ງ ໂດຍ ກໍຢ່າງໜຶ່ງ ມັນມີແນວ ເຮົາຢູ່ນຳກັນນີ້ ກໍຖ້າວ່າເຮົາສາມາດກ້າເປີດໃຈວ່າ ຖ້າວ່າຂ້ອຍເຮັດບໍ່ງົບບໍ່ງາມ ເວົ້າບໍ່ດີ ເວົ້າບໍ່ມ່ວນ ເປັນຄົນເຫັນແກ່ໂຕບໍ່ ຈັ່ງຊີ້ນະ ຖ້າວ່າມັນບໍ່ເຫັນແລ້ວ ເຈົ້າກໍເຕືອນຂ້ອຍແດ່ ບອກຂ້ອຍແດ່ ຂ້ອຍຈະໄດ້ຮູ້ໂຕນັ້ນນີ້ ເພື່ອຈະໄດ້ປັບປຸງແກ້ໄຂ. ຖ້າບຸກຄົນກ້າເວົ້າຈັ່ງຊັ້ນແຫຼະ ເວລາໝູ່ເຕືອນມາກໍຕ້ອງຟັງໄດ໋. ແມ່ນໆ ບໍ່ແມ່ນດອກ ເຂົາເວົ້າມາແລ້ວກໍຕົວເອງຖືກຕະຫຼອດນີ້ກໍ ແມ່ນ ບໍ່ໄດ້ເດ້. ຖ້າເຮົາໝູ່ເຕືອນຈັ່ງຊີ້ແລ້ວ ເຮົາກໍຊິຮູ້ຕົວເອງ ແລ້ວກໍຄ່ອຍປັບປຸງແກ້ໄຂ ມັນກໍຊິຈະເລີນເດ້. ໂດຍ ແມ່ນ ອັນນີ້ເອີ້ນວ່າວິທີຂອງບັນດິດເດ້ ຂອງນັກປາດບັນດິດ. ແມ້ແຕ່ພະພຸດທະເຈົ້າເອງເດ້ ໂດຍ ບອກຕຽງ ພະພຸດທະເຈົ້າກ່ອນຈະອອກພັນສາ ພະພຸດທະເຈົ້າກໍປະລະນາຕໍ່ສົງ ຖ້າວ່າສົງຕ້ອງຕຳໜິພະຕະຖາຄົດ ຖ້າວ່າເຮັດບໍ່ຖືກບໍ່ງາມທາງກາຍວາຈາໃຈ ໃຫ້ຕັກເຕືອນ. ຖາມວ່າພະພຸດທະເຈົ້າມີຄວາມຜິດບໍ່ແລະ? ໂດຍ ບໍ່ມີ ບໍ່ມີແຫຼະ. ໂດຍ ເປັນຫຍັງຄືວ່າຈັ່ງຊັ້ນ? ເຮັດເປັນແບບຢ່າງ. ແມ່ນ ແຕ່ພະພຸດທະເຈົ້າມີຄວາມຜິດບໍ່? ບໍ່ມີ. ໂດຍ ຄວາມຜິດທາງກາຍທາງວາຈາຂອງພະພຸດທະເຈົ້າມີບໍ່? ມີ. ເພາະມັນເປັນພະສັບພັນຍູເດ້ ໂດຍ ສາມາດຮູ້ວ່າອັນນີ້ຄວນ ອັນນີ້ບໍ່ຄວນ. ບໍ່ມີຜູ້ໃດກ້າຕຳໜິເພິ່ນນະ. ໂດຍ ແມ້ແຕ່ອິນພະພົມກໍບໍ່ມີກ້າຕຳໜິ ພະເຈົ້າພະສົງບໍ່ມີຜູ້ໃດດອກ. ແຕ່ເພິ່ນເຮັດເປັນຕົວຢ່າງວ່ານີ້ ໂດຍ ຄືກ້າໃຫ້ຜູ້ອື່ນຕຳໜິຕົວເອງໄດ້. ໂດຍ ພະເຈົ້າພະສົງຜູ້ມີຫູທິບຕາທີ່ສາມາດເຫັນຄວາມຜິດຂອງຄົນອື່ນ ແຕ່ພະສຳມາເຈົ້າບໍ່ມີ. ນີ້ ເຮົາກໍສາມາດ ຖ້າເຮົາລັ່ນວາຈາໄດ້ ບໍ່ຕຽງ ເຕືອນຂ້ອຍແດ່ເດີ ບອກຂ້ອຍແດ່ເດີ ນີ້ສຸດຍອດໄດ໋ນັ້ນນະ. ໂດຍ ຖ້າວ່າເຮົາມີຄົນມາເຕືອນເຮົາຢູ່ຕະຫຼອດ ເຮົາກໍຊິຈະເລີນ. ໂດຍ ບອກຂ້ອຍ ເຕືອນ ໃຫ້ກຳລັງໃຈຢູ່ຕະຫຼອດນີ້. ພະເຈົ້າພະສົງເປັນຫຍັງຄືມັນຢູ່ສະດວກສະບາຍ ບໍ່ມີເລື່ອງເວລາ ກໍເພາະຕົວນີ້ແຫຼະ. ໂດຍ ຖ້າວ່າຍອມເປັນກ້າປະຕິຍານຕໍ່ໝູ່ໄດ້ ກໍຖືວ່າສຸດຍອດ. ໂດຍ ນີ້ແຫຼະ ກໍຂ້ານ້ອຍກໍຄິດເຫັນນະ ທີມງານວ່າ ແບບ ກໍຄືເຮົາເປັນ ຂ້ານ້ອຍນີ້ເປັນລຸ້ນອ້າຍເນາະ ລຸ້ນອ້າຍກໍແບບວ່າ ມີຫຍັງທີ່ໃຫ້ນ້ອງປັບປຸງແກ້ໄຂບໍ່ ກໍສາມາດຕຳໜິຕິຕຽນນ້ອງໄດ້ເດີ ຫຍັງນະ. ເພິ່ນກໍ ຂ້ານ້ອຍຟັງຍ່າເວົ້າແລ້ວກໍໄດ້ຄິດຂຶ້ນມາ ຄິດນະເນາະ ແມ່ນ ແລ້ວກໍຖືວ່າ ກໍທາງທີມງານກໍຢູ່ໃນທີ່ວ່າເດີນຕາມຄຳສອນພະພຸດທະເຈົ້າເນາະ ທີ່ວ່າເຮົາເຮັດຕາມເພິ່ນຫັ້ນນະ ຢ່າງໜ້ອຍກະຍັງຢູ່ໃນທຳວິໄນ ທີ່ວ່າທີ່ເຮັດວຽກເຮັດງານຫຍັງກະຍັງໃຫ້ມັນສອດຄ່ອງກັນກັບທຳວິໄນທີ່ເພິ່ນສອນໄວ້ທຸກສິ່ງທຸກຢ່າງ. ມັນບໍ່ແມ່ນວ່າການເຮັດແບບນີ້ ມັນບໍ່ແມ່ນແຕ່ວ່າພຸດທະເຈົ້າ ແຕ່ມີແຕ່ໃນສະໄໝພຸດທະເຈົ້າ. ໂດຍ ໝາຍຄວາມວ່າມັນເປັນຫຼັກຄຳສອນຂອງນັກປາດບັນດິດ ໂດຍ ໃນໂລກນີ້. ໂດຍ ມັນມີທຸກຍຸກທຸກສະໄໝເບິດຫັ້ນແຫຼະ. ໂດຍ ເລື່ອງແບບນີ້ນະ ບໍ່ແມ່ນພະພຸດທະເຈົ້າເປັນຄົນຕັ້ງກົດເກນໃຫ້ ບໍ່ແມ່ນ. ໂດຍ ຢ່າເຂົ້າໃຈຈັ່ງຊີ້. ໂດຍ ມັນມີທຸກຍຸກທຸກສະໄໝ ວ່າຜູ້ໃດຕ້ອງການຄວາມຈະເລີນ ກໍຄືເຂົາຫາໃຫ້ຄົນອື່ນເຂົາເຈົ້າຕຳໜິເຮົາ ເບິ່ງ ແມ່ນ ໂທດບໍ່ງາມອີ່ຫຍັງຕ່າງໆ ໃຫ້ເຂົາເຈົ້າມາຕຳໜິໃຫ້ໄດ້. ໂດຍ ນີ້ບົ່ງບອກຖືວ່າເປີດກວ້າງ. ໂດຍ ບາງຄົນນີ້ແມ່ນຢູ່ ບາງຄົນນີ້ໃຫ້ຂ້ອຍຕັກເຕືອນຂ້ອຍແດ່ເດີ ເວລາໝູ່ໄປຕັກເຕືອນ ບໍ່ລົງໄປ ບໍ່ພໍໃຈ ໜ້າບູດໜ້າບຶ້ງຫັ້ນນະ ບໍ່ພໍໃຈແຫຼະ. ອັນນີ້ຈະເລີນຍາກ. ໂດຍ ແຕ່ຖ້າວ່າເຫັນໝູ່ຜິດແລ້ວ ເຫັນຜິດແລ້ວນີ້ ປັບ ໝູ່ຕັກເຕືອນແລ້ວປັບປຸງແກ້ໄຂນີ້ ໄປໃນທາງຈະເລີນໄວ. ໂດຍ ແລະທຸກຄົນກໍເຮັດຜິດເບິດ. ໂດຍ. ທັງພະ ທັງເນນ ທັງຊີ ທັງບ້ອງແມວ ເປັນເບິດເລີຍ. ຕາບໃດທີ່ເຮົາຍັງເປັນປຸຖຸຊົນນີ້ ເປັນເບິດ. ໂດຍ ໂດຍ. ບໍ່ມີຜູ້ໃດບໍ່ເປັນ. ໂດຍ. ແນ່ ເບິດ ເບິດ ເຮົາກໍຫຼົງລືມສະຕິ ພາດພັ້ງໄປໄດ້ ແລ້ວກໍອາໄສຄືແລ້ວ ກັນລະຍານະມິດຄອຍຕັກເຕືອນ ຄອຍບອກ ຄອຍແນະນຳໄປ. ໂດຍ. ແລ້ວກໍມີສະຕິຂຶ້ນມາອີກ. ແຕ່ຖ້າວ່າບໍ່ມີຄົນຕັກເຕືອນນີ້ ເຮົາກໍຊິເຫີມເກີມ ເຮົາກໍໃສ່ສະໜອງຕົນເດ້. ແມ່ນໆ. ໂດຍສະເພາະບາງເທື່ອນີ້ ເຮົາມີ FC ຫຼາຍ. ໂດຍ ແມ່ນ ໆ. ມີພັກພວກຫຼາຍ ມີຄົນຮູ້ຈັກຫຼາຍນີ້ ເຮັດຜິດບໍ່ຮູ້ໂຕ. ໂດຍ ແມ່ນ. ບໍ່ມີໃຜຕຳໜິເດ້. ແມ່ນ. ຄົນທີ່ໜ້າສົງສານທີ່ສຸດກໍຄືບໍ່ມີໃຜເຕືອນ. ແມ່ນ. ບໍ່ມີໃຜບອກ. ບຸກຄົນນີ້ສຳເລັດຍາກ. ອາຈານຊິເວົ້າເລື່ອງໜຶ່ງໃຫ້ຟັງກໍໄດ້. ໂດຍ. ຢູ່ໃນສັກກະປັນຫາສູດ ໃນທີຄະນິກາຍ ພະໄຕປິດົກເຫຼັ້ມທີ 9 ມີພະອົງໜຶ່ງ ລາວເຂົ້າໃຈເນາະ ລາວປະຕິບັດທຳ ລູກສິດລາວມີຕັ້ງ 60,000 ອົງ. ໂດຍ. ລູກສິດລາວເປັນພະອະລະຫັນເບິດເດ້. ໂອ້ ແຕ່ວ່າລາວປະຕິບັດທຳແລ້ວເປັນຄົນມີສະຕິແຮງ ດີແຮງ ປະຕິບັດທຳ ລາວເຂົ້າໃຈວ່າຕົວເອງບັນລຸເປັນພະອະລະຫັນ. ໂອ້. ເພາະວ່າຕັ້ງແຕ່ມື້ລາວບວດຈົນຮອດພັນສາ 60 ນີ້ ກິເລດໃນໃຈຂອງລາວນີ້ ລາຄະ ໂທສະ ໂມຫະນີ້ ມັນບໍ່ເຫັນ ມັນບໍ່ຟຶດຂຶ້ນນະ ເພາະວ່າລາວມີສະຕິແຮງ ກຳກັບຕະຫຼອດເວລານະ. ກິເລດມັນບໍ່ຟຸ້ງຂຶ້ນມາ 60 ປີ. ໂດຍ. ລາວເຂົ້າໃຈວ່າ ໂອ້ ໂຕລາວເປັນພະອະລະຫັນ. ເວລາເຂົາເຈົ້າຖາມວ່າ ພະອາຈານ ທຳທີ່ສຸດແຫ່ງທຸກແລ້ວບໍ່ ຂ້ານ້ອຍ? ກິດໃນພະສາສະໜາໄດ້ທຳສຳເລັດແລ້ວບໍ່? ເພິ່ນກໍຕອບຢ່າງໝັ້ນໃຈວ່າ ໄດ້ສຳເລັດແລ້ວ. ລາວເຂົ້າໃຈຈັ່ງຊັ້ນເດ້. ໂດຍ. ແຕ່ວ່າລາວບໍ່ມີເຈດຕະນາທີ່ຈະໄປອວດ. ບາດນີ້ພະອະລະຫັນອົງໜຶ່ງເປັນລູກສິດລາວແຫຼະ. ໂດຍ. ຫາກະບວດໄດ້ບໍ່ນານ ແຕ່ບັນລຸເປັນພະອະລະຫັນແຫຼະ ມີເຈໂຕປະລິນຍາຍານ. ສ່ອງ ໄດ້ບັນລຸເປັນພະອະລະຫັນແລ້ວກໍສ່ອງເບິ່ງໃຈຂອງອາຈານເຈົ້າຂອງ ນັ່ງສະມາທິກໍສ່ອງລົງໄປ ອາຈານຂອງເຮົານີ້ ທຳກິດຂອງພະສາສະໜາສຳເລັດແລ້ວບໍ່? ເປັນພະອະລະຫັນແລ້ວບໍ່? ສິ້ນອາສະວະແລ້ວບໍ່? ປາກົດວ່າແຕ່ກິເລດເຕັມຢູ່ໃນໃຈ ແຕ່ວ່າເພິ່ນເຂົ້າໃຈວ່າເພິ່ນເປັນພະອະລະຫັນ. ໂອ້ຍ ຕາຍແລ້ວວ່າ ເຫາະມາຈາກປ່າອົງນັ້ນນະ ເຫາະມາຈາກປ່າແລ້ວກໍລົງຢູ່ໜ້າວັດ ແລ້ວກໍຍ່າງເຂົ້າມາຫາອາຈານ ຄາບ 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 ຖາມສາທຸກສຸກດິບໄປ ເປັນຈັ່ງໃດອາຈານ ຢູ່ດີມີແຮງບໍ່ຂ້ານ້ອຍ? ສຸດທ້າຍມາຖາມນະ ທຳກິດພະສາສະໜາສຳເລັດແລ້ວບໍ່ຂ້ານ້ອຍ? ໂດຍ. ເພິ່ນກໍວ່າສຳເລັດແລ້ວ. ໂອ້ ສາທຸ ສາທຸ. ພະອົງນັ້ນກໍລາກັບ ບາດນີ້ຖອຍກັບໄປ ອອກໄປປະມານ 30 ແມັດນີ້ແຫຼະ ລາວອະທິຖານເປັນຊ້າງ ໂຕບັກໃຫຍ່ສ່ຳຖ້ວມຫຼັງຄານີ້ ຮ້ອງມາແຕ່ປ່າພຸ້ນ ໂອ້ ມາ ເພິ່ນກຳລັງນັ່ງຢູ່ກຸຕິຢູ່ນີ້ ຊ້າງແລ່ນມາຊິຢຽບກຸຕິເພິ່ນນັ້ນນະ. ໂດຍ. ເພິ່ນເຮັດຈັ່ງໃດ? ຊ້າງຊິຢຽບຫົວຂ້ອຍຢູ່ ຂ້ອຍຊ່ອຍຂ້ອຍແດ່ ຮ້ອງດັງໆຂຶ້ນມາເລີຍ. ພໍລູກສິດເພິ່ນເປັນຊ້າງແລ່ນມາ ກໍຮອດເພິ່ນ ກໍຊິຢຽບເພິ່ນແຫຼະ ອົງນັ້ນກໍຫາຍວາບໄປ ກາຍເປັນພິກຂຸຄືເກົ່າ. ເພິ່ນກໍຮູ້ໂຕທັນທີວ່າ ໂອ້ ຂ້ອຍນີ້ບໍ່ໄດ້ເປັນພະອະລະຫັນ ພະອະລະຫັນບໍ່ຢ້ານເນາະ. ແມ່ນໆໆ. ເພາະມັນລະໂທສະໄດ້ເດ້. ເພາະອັນນີ້ມັນກໍຍັງມີຢ້ານ ຍັງມີຕົວ ມີຢ້ານຢູ່ ຍັງສະດຸ້ງຢູ່ຫຍັງ ມັນບໍ່ແມ່ນແລ້ວວ່າຊັ້ນເນາະ. ເພິ່ນຮູ້ທັນທີແລ້ວວ່າ ໂອ້ ກິເລດມັນທັບຖົມ ດ້ວຍສະຕິເພິ່ນມີກຳລັງ ມັນຂົ່ມກິເລດໄວ້ນີ້. ຂ້ອຍຍັງບໍ່ທັນໄດ້ບັນລຸ ຍັງມີໂທສະ ຍັງມີເຕັມຢູ່ໃນບາດນີ້. ເອົາລະ ຮູ້ໂຕແລ້ວບາດນີ້. ໂດຍ. ເຂົ້າໄປກຸຕິກໍຈະເລີນສະມາທິໄປຈັກໜ້ອຍໜຶ່ງ ໄດ້ບັນລຸແທ້ບາດ. ໂດຍ. ນີ້ແຫຼະ ຖ້າເຮົາບໍ່ມີຄົນເຕືອນນີ້ ເຮົາຊິຮູ້ບໍ່ແຫຼະ? ບໍ່ຮູ້ເດ້ເນາະ. ບໍ່ຮູ້ແຫຼະ. ບໍ່ຮູ້ເລີຍ. ຈັ່ງວ່າກັນລະຍານະມິດ ພະອາຈານວ່າສຳຄັນບໍ່? ສຳຄັນ. ໂດຍ ໂດຍ ໂດຍ. ອີກອົງໜຶ່ງ ຂໍເລົ່າໃຫ້ຟັງເນາະ. ໂດຍ ໂດຍ ໂດຍ. ອີກອົງໜຶ່ງບາດນີ້ ເປັນຄູບາອາຈານຊົງພະໄຕປິດົກເດ້. ໂດຍ. ນີ້ພະໄຕປິດົກຊຸດເບິ່ງໃຫຍ່ນະ ຈຳໄດ້ເບິດ. ສາມາດສະແດງທຳນີ້ ໂອ້ໂຫ ປັນຍາເໝືອນແຜ່ນດິນ. ແຕ່ມື້ໜຶ່ງບາດນີ້ ແບບດຽວກັນເລີຍ ລູກສິດສ່ອງເບິ່ງອາຈານນີ້ ຍັງບໍ່ທັນໄດ້ບັນລຸທຳຢູ່. ໂອ້ ແຕ່ລູກສິດເປັນພະອະລະຫັນເບິດເດ້. ໂດຍ. ລູກສິດນະ ແຕ່ອາຈານໃຫຍ່ນີ້ບໍ່ເປັນ. ໂອ້ ເຮັດຈັ່ງໃດນໍ ຊິໄປສອນອາຈານເຮົາຈັ່ງໃດນໍ? ກໍເລີຍເຫາະມາຈາກປ່າຄືກັນ ວັນນີ້ກໍໄດ້ມາ ອາຈານເຮັດຈັ່ງໃດນໍ ຂ້ານ້ອຍ ຂ້ານ້ອຍຢາກຈະຮຽນການກ່າວອະນຸໂມທະນາຊີ້ນະ. ໂດຍ ໂດຍ. ການສະແດງທຳຈັກຂໍ້ໜຶ່ງສອງຂໍ້ໄດ້ບໍ່? ອາຈານບອກ ໂອ້ຍ ຂ້ອຍບໍ່ວ່າງ ເວລາທ່ຽງນີ້ຂ້ານ້ອຍກໍບໍ່ວ່າງ ສອນໜັງສື ຕອນເຊົ້າໄດ້ຮັບທານ ສະແດງທຳນັ້ນນີ້ ສອນໜັງສື ບໍ່ວ່າງ. ລູກສິດມັນກໍເລີຍໃຊ້ໝັດເດັດ. ໂດຍ. ພະອາຈານບໍ່ວ່າງເນາະ ຂ້ານ້ອຍເນາະ ມົວແຕ່ທຳປະໂຫຍດສ່ວນລວມ ສ່ວນຕົນບໍ່ເຮັດ. ໂອ້. ອັນເວລາ ບໍ່ມີເວລາແມ້ກະທັ່ງຕາຍເນາະ ຂ້ານ້ອຍເນາະ ວ່າຊັ້ນນະ. ໂດຍ. ຊິວ່າຈັ່ງໃດນະ ສະດຸ້ງແລ້ວແມ່ນບໍ່ແຫຼະ? ແມ່ນ ບໍ່ມີເວລາແມ້ແຕ່ກະທັ່ງຕາຍເນາະ ຂ້ານ້ອຍເນາະ ໂດຍ ວ່າຊັ້ນນະ. ແບບນີ້ເລີຍລູກສິດເວົ້ານະ. ໂອ້ໂຕ ເຮົາຈັ່ງໃດລະ ຂອງຂຶ້ນເນາະພໍ່ ໂອ້ຍ ຂອງຂຶ້ນເລີຍບັດນີ້. ເພິ່ນເລີຍເວົ້າແລ້ວ ອົງນີ້ກໍເຫາະຂຶ້ນໄປໃນອາກາດເດ້ ເຫາະຂຶ້ນໄປໃນອາກາດ ເຫັນ ໂອ້ ພະອົງນີ້ລາວເປັນພະອະລະຫັນແລ້ວນີ້ ເພິ່ນບໍ່ໄດ້ມາຕ້ອງການຢາກຈະຮຽນນັ້ນ ການກ່າວອະນຸໂມທະນາດອກ ເພິ່ນມາຈະສອນເຮົານີ້ວ່າ ສະຫຼົດໃຈເລີຍບາດນີ້ນະ. ປ້າ ພະອົງນີ້ເປັນບັນດິດແທ້ໆເດ້ ມາສອນເຮົາຕົວະ ໄດ້ສະຕິ ເອົາລະ ຕັ້ງແຕ່ບັດນີ້ຂ້ອຍເຊົາສອນແລ້ວ ຂ້ອຍຊິໄປປະຕິບັດທຳເຂົ້າປ່າ. ເຮົາເຂົ້າປ່າແຄ່ 3 ມື້ກໍບັນລຸແລ້ວ ເພາະວ່າເພິ່ນເປັນຄົນມີປັນຍາເດ້ ແມ່ນໆ ຊົງພະໄຕປິດົກເດ້ ເຂົ້າໄປປະຕິບັດທຳ 3 ມື້ ແຕ່ວ່າປະຕິບັດທຳດ້ວຍຄວາມຢາກ ດ້ວຍຕັນຫານະ ປະຕິບັດຈັ່ງໄດ້ 3 ມື້ແລ້ວ ຜ່ານໄປ 15 ມື້ກໍແລ້ວ ເດືອນໜຶ່ງກໍແລ້ວ 2 ເດືອນກໍແລ້ວ 3 ເດືອນກໍແລ້ວ ຍັງບໍ່ທັນບັນລຸຢູ່. ຜ່ານໄປປີໜຶ່ງ 2 ປີ 3 ປີ ຊັດເຂົ້າໄປ 30 ປີ ໂອ້ ຍັງບໍ່ທັນບັນລຸເລີຍແມ່ອອກ. ຂະໜາດມີປັນຍາຂະໜາດນັ້ນ ເອົາ ເຮັດຈັ່ງໃດບາດນີ້ ໄຫ້ບາດນີ້ ມັນເຫຼືອໃຈເດ້ ນັ່ງໄຫ້ ອູ້ ໄຫ້ ມັນເຫຼືອໃຈເດ້ ຂ້ອຍປະຕິບັດທຳມາຕັ້ງ 30 ປີ ຄືຍັງບໍ່ທັນໄດ້ບັນລຸຢູ່ ເຮັດຈັ່ງໃດລະ? ເທວະດາຕົນໜຶ່ງເຫັນເພິ່ນ ໂອ້ ພະອົງນີ້ຂາດກັນລະຍານະມິດຕົວະນີ້ນະ ເອົາແລ້ວ ເຮົາຊິໄປຊ່ອຍເພິ່ນກ່ອນ ເຕືອນໃຫ້ເພິ່ນໄດ້ສະຕິກ່ອນ ໂດຍ ກໍແປງກາຍເປັນຜູ້ຍິງ ໂດຍ ນັ່ງຂ້າງໆຕົ້ນໄມ້ ແລ້ວກໍນັ່ງໄຫ້ຄືກັນ ພະອົງນັ້ນກໍໄດ້ຍິນສຽງແມ່ອອກໄຫ້ ເອົ້າ ແມ່ອອກຄືມາຮ້ອງໄຫ້ແຂ່ງເຮົາໄວ້ວ່າຊັ້ນນະ ໂດຍ ກໍເລີຍຍ່າງໄປຖາມ ເຫັນແມ່ອອກນັ່ງໄຫ້ຢູ່ ແມ່ອອກ ເຈົ້າເປັນອີ່ຫຍັງ? ຂ້ານ້ອຍປະຕິບັດທຳ ຢາກໄດ້ມັກໜຶ່ງ ສອງມັກ ສາມມັກ ກໍບໍ່ໄດ້ ກໍເລີຍເຫຼືອໃຈວ່າຊັ້ນ. ຄຳວ່າມັກໜຶ່ງກໍຄືພະໂສດາບັນນະ ໂດຍ ໂສດາປັດຕິມັກ ແມ່ນ ສະກະທາຄາມິມັກ ອະນາຄາມິມັກ ໂດຍ ອະລະຫັນຕະມັກຫັ້ນນະ ໂດຍ ຂ້ານ້ອຍປະຕິບັດທຳບໍ່ໄດ້ຈັກເທື່ອແລ້ວ ມັນເຫຼືອໃຈວ່າຊັ້ນ ໄຫ້. ພະອົງນັ້ນກໍໄດ້ສະຕິບາດນີ້ ວະ ມັນເວົ້າກູນີ້ຫວ່າ ມັນໂຕກູໄດ້ເວົ້າຈັ່ງຊີ້ນະ. ໂອ້ ສະແດງວ່າເຮົາປະຕິບັດທຳນີ້ເພື່ອຢາກໄດ້ຕົວະ ແມ່ນ ມັກໜຶ່ງສອງມັກນີ້. ເອົາລະ ຕັ້ງແຕ່ບັດນີ້ໄປເຮົາຈະບໍ່ປະຕິບັດທຳ ບໍ່ຕ້ອງເອົາແລ້ວພະອະລະຫັນນະ ໂດຍ ຂໍປະຕິບັດໄປຊື່ໆ ຈົນຮອດມື້ຕາຍກໍພໍແລ້ວ ໂດຍ ປະຕິບັດທຳຕັ້ງແຕ່ເຊົ້າຮອດຄ່ຳ ບັນລຸເປັນພະອະລະຫັນມື້ນັ້ນ. ໂອ້ ນີ້ ຖືວ່າປ່ອຍວາງໄດ້ເນາະ ປ່ອຍວາງໄດ້. ແຕ່ພະອາຈານເວົ້າ ເຮັດອີ່ຫຍັງດ້ວຍຄວາມຢາກ ໂດຍ ຍ້ອນຫຍັງ? ຂາດໝູ່ ຂາດຄົນແນະນຳ. ບາງເທື່ອນີ້ປັນຍາຫຼາຍ ພຽງແຕ່ແນວຫິ້ງຫ້ອຍມັນບັງໜ້ອຍໜຶ່ງຫັ້ນນະ ມັນຕ້ອງມີແນວມາສະກິດ ມີແນວສະກິດ ແມ່ນ ໂດຍ ຈຶ່ງວ່າມັນມີແນວ ບາງຄົນມີສະຕິປັນຍາຫຼາຍ ແຕ່ປະຕິບັດບໍ່ໄດ້ ເປັນຫຍັງ? ມັນມີແນວ ໂດຍ ໝາຍຄວາມວ່າຂາດຄົນແນະນຳ ໂດຍ ພໍມີເທວະດາແນະນຳແຄ່ນັ້ນແມ່ນບໍ່? ຕອນແລກເປັນພະແນະນຳ ໂດຍ ບໍ່ມີຮອດເວລາ ບໍ່ມີຮອດເວລາຕາຍວ່າຊັ້ນນະ. ບາດນີ້ພໍມາຮອດເທວະດາແນະນຳ ໂອ້ ປະຕິບັດທຳເພາະຄວາມຢາກ ບັນລຸທຳບໍ່? ບໍ່ ພໍລະ ໂອ້ ບໍ່ເອົາແລ້ວ ບໍ່ເອົາຄວາມຢາກແລ້ວ ປະຕິບັດທຳໄປຊື່ໆນະ ບໍ່ໄດ້ກໍຢ່າດອກຊາດນີ້ ປະຕິບັດໄປ ໄດ້ບັນລຸມື້ນັ້ນ. ພະອາຈານຈຶ່ງເວົ້າວ່າ ຄົນເຮົານີ້ນະ ເຖິງຈະດີ ຊິເກັ່ງປານໃດກໍຕາມ ມີສະຕິປັນຍາກໍຕາມ ບາງເທື່ອນະ ມັນບໍ່ເຫັນຄວາມຜິດຂອງຕົວເອງດອກ. ໂດຍ ແມ່ນໆ ເຫັນບໍ່? ສັງເກດເບິ່ງດວງຕາເວັນ ດວງຕາເວັນນີ້ມັນໃຫຍ່ສ່ຳໃດ? ສາມາດສອດສ່ອງ 80000 ຈັກກະວານນີ້ບໍ່? ໂດຍ ສອດສ່ອງເບິດ ຮຸ່ງສະຫວ່າງສະໄຫວ ແຕ່ເມກໝອກມາບັງແຄ່ນັ້ນແຫຼະ ໂດຍ ມັນມືດຕື້ໆແລ້ວແມ່ນບໍ່? ມືດເລີຍ ແມ່ນ ມີຄຳໜຶ່ງທີ່ພະອົງຄຸລິມານລາວກ່າວໄວ້ ຫຼັງຈາກລາວເປັນພະອະລະຫັນແລ້ວນະ ໂຍ ຈະ ປຸບເພ ປະມັດສິຕວາ ປັດສາໂສ ນະ ປະມັດສະຕິ ໂສ ມັງ ໂລກັງ ປະພາເສຕິ ອະພາມຸດໂຕ ວະ ຈັນທິມາ. ແຕ່ກ່ອນພະອົງຄຸລິມານນີ້ເປັນໂຈນບໍ່? ໂດຍ ຂ້າຄົນ ແມ່ນໆ ໂອ້ຍ ສ່ຳຂ້າປາ ຂ້າເພື່ອຈະໃຫ້ມາເຮັດພວງມາໄລເດ້. ແມ່ນ ບາດນີ້ພໍພຸດທະເຈົ້າໄປໂຜດແລ້ວມາບວດເປັນພະ ບັນລຸເປັນພະອະລະຫັນແລ້ວກໍເປັ່ງອອກມາ ບຸກຄົນໃດເມື່ອກ່ອນເປັນຄົນປະໝາດ ພາຍຫຼັງບຸກຄົນນັ້ນເປັນຄົນບໍ່ປະໝາດ ຊື່ວ່າຍັງເຮັດໃຫ້ໂລກນີ້ສະຫວ່າງໄສວ ເໝືອນພະຈັນທີ່ພົ້ນຈາກເມກຈາກໝອກ. ຄົນເຮົາສະຕິປັນຍາມັນຖືກກິເລດມັນບັງນີ້ ເຮັດຄວາມຊົ່ວໂດຍບໍ່ຮູ້ໂຕ. ໂດຍ ຖ້າມື້ໃດມື້ໜຶ່ງປັນຍາມັນເກີດຂຶ້ນມາ ມັນຮູ້ສຶກເດ້ບາດ. ອັນນີ້ກໍຄືກັນ ຖ້າວ່າບໍ່ມີຄົນຕັກເຕືອນ ຄົນບອກສອນ ເຮົາບໍ່ເຫັນຄວາມຜິດຂອງຕົວເອງ. ເໝືອນພະອາຈານຍົກຕົວຢ່າງສອງເລື່ອງໃຫ້ຟັງແມ່ນບໍ່? ໂດຍ ມີຄົນຕັກເຕືອນ ເຖິງມີປັນຍາເນາະ ຊົງພະໄຕປິດົກພຸ້ນນະ. ໂດຍ ເປັນຫຍັງຄືບໍ່ສາມາດເອົາຕົວເອງລອດໄດ້? ຂາດຄົນແນະນຳ. ຈຶ່ງບອກວ່າຄົນແນະນຳນີ້ສຳຄັນທີ່ສຸດ. ໂດຍ ແນ່ນອນນີ້ ສາທຸຈ້າ. ຖືວ່າເນາະ ກໍໄດ້ຄວາມຮູ້ໄປຕື່ມຫຼາຍ ພີ່ນ້ອງເອີຍ. ກະສື່ໃຫ້ເຫັນວ່າຄົນເຮົານີ້ຊິເກັ່ງປານໃດກະ ມັນເກັ່ງຜູ້ດຽວບໍ່ໄດ້ເນາະຍ່າເນາະ. ຖືກຕ້ອງ. ກໍຕ້ອງມີກັນລະຍານະມິດ ຕ້ອງຄອຍຕັກເຕືອນກັນ. ແມ່ນໆ. ເບິ່ງເປັນຫູເປັນຕາຊ່ອຍກັນ. ໂດຍ. ກະຖ້າເຮົາຊິວ່າເຮົາເກັ່ງໆຜູ້ດຽວ ແບບໃຜແນະນຳບໍ່ໄດ້ເລີຍກະ ບໍ່ແມ່ນ ມັນ ກະຊິເປັນຕົວຕົນມານະ ຕົວຕົນອີໂກ້ຂຶ້ນມາລະ ຖືກຕ້ອງ ແລ້ວ ແລ້ວມັນຄອບງຳເຮົາໄປເລີຍ ບັດນີ້ ປະມານນັ້ນນະ ແມ່ນໆ ພີ່ນ້ອງເອີຍ. ພະອາຈານເພິ່ນອະທິບາຍໃຫ້ ມານະ ໂຕຄວາມຖືໂຕນີ້ ແມ່ນ ໂອ້ ມານະກັບທິດຖິນີ້ ແມ່ນ ເປັນພໍ່ແມ່ຂອງກິເລດເດ້. ໂດຍ. ເປັນໂຕ ເປັນອັດຕາ ທຳໃຫ້ມັນກັ້ນເບິດທຸກຢ່າງແຫຼະ. ແມ່ນ. ເມື່ອສຳຄັນວ່າຕົວເອງໄປຊົງພະໄຕປິດົກ ວ່າມີສະຕິປັນຍາ ໂຫ ແມ່ນບໍ່? ສຳຄັນໂດຍ ຫ້ວຍ ພວກຄົນສະຫຼາດກວ່າໝູ່ເດ້ ຊົງພະໄຕປິດົກແຄ່ 3 ມື້ ຂ້ອຍກໍບໍ່ຮູ້ແລ້ວບັນຫານີ້ ແມ່ນ ສັດໄປ 30 ປີນີ້ນະ ນີ້ແຫຼະມາໂຕມານະນີ້. ແມ່ນ ຄ້າຍໆວ່າມັນ ຄວາມຄິດຂອງເຮົາແບບວ່າເຮົາເກັ່ງກວ່າໝູ່ ແລ້ວໃຜມາຕັກເຕືອນເຮົາບໍ່ໄດ້ແລ້ວເນາະ. ຄ້າຍໆວ່າ ຖືກຕ້ອງ ແບບວ່າ ເຈົ້ານີ້ຕ່ຳກວ່າຂ້ອຍແລ້ວ ບໍ່ຕ້ອງມາບອກຂ້ອຍອີ່ຫຍັງ ອາລົມປະມານນັ້ນນະພີ່ນ້ອງ. ຄ້າຍໆແບບປະມານນັ້ນ ຄືຄຳປຽບໃສ່ວ່າຄົນທາງໂລກເຮົາກໍແບບຜູ້ທີ່ມີຍົດຕຳແໜ່ງໃຫຍ່ກວ່າ ແລ້ວກໍລູກນ້ອງທີ່ມາບອກນີ້ກໍບໍ່ຢາກຟັງ ແລະຖືວ່າເຮົານີ້ມານະຕົວຕົນນັ້ນແຫຼະ ຖືວ່າເຮົາໃຫຍ່ກວ່າເຂົາ ປະມານນັ້ນ. ຖືກຕ້ອງ. ແຕ່ວ່າກໍເລີຍທີ່ພະອາຈານເພິ່ນບອກວ່າ ບໍ່ໃຫ້ມີຕົວຕົນຫຼາຍ ບໍ່ໃຫ້ແບບຍຶດຖື ແຕ່ວ່າມີແຕ່ວ່າໃຫ້ຟັງໝູ່ແດ່ ເຈົ້າຊິໃຫຍ່ປານໃດກໍຢາກໃຫ້ຟັງໝູ່ນຳ ປະມານນັ້ນ. ຊ່ອຍກັນເປັນຫູເປັນຕາ ແມ່ນ ເຊິ່ງກັນແລະກັນ ແລ້ວມັນຈະດີທີ່ສຸດເລີຍ. ເຮົາເຮັດຜິດກະໝູ່ຕັກເຕືອນແນະນຳກໍຟັງ ໂດຍ ແລ້ວກໍຈະໄດ້ ເຄີຍໄດ້ຍິນຄຳພາສາຕະຫຼາດເດ້. ໂດຍ. ເພິ່ນເວົ້າຈັ່ງຊີ້ນະ ຄົນດີນີ້ມັກແກ້ໄຂເດ້. ໂດຍ. ຄົນຈັ່ນໄຮ້ນີ້ມັກແກ້ໂຕ. ໂດຍ. ຟັງແລ້ວບໍ່ເປັນຕາຟັງເດີ ພາສາຕະຫຼາດເນາະ. ແມ່ນ. ຄົນຈັ່ນໄຮ້ມັກແກ້ໂຕ ແມ່ນເດ້. ແມ່ນ. ຄົນດີນີ້ເວລາເຮັດຜິດນີ້ ແກ້ໂຕ ຫາຂໍ້ຜິດຕົວເອງ ແມ່ນ ແລ້ວກໍແກ້ໄຂ ນັ້ນແຫຼະ. ໃຄວ່າເຮົາຜິດອັນນີ້ ເຮົາກໍຍອມຮັບຂໍໂທດເນາະ. ແມ່ນ ແມ່ນ ຕ້ອງ ແຕ່ຄົນຈັ່ງໄຮ້ນີ້ກໍແກ້ໄປເລື້ອຍໆ ມີແຊະ ເພິ່ນເອີ້ນວ່າແບບແຖໄປເລື້ອຍໆນະ ປະມານນັ້ນ. ແຖໄປເລື້ອຍ ບໍ່ຈົບບໍ່ສິ້ນ ບໍ່ຈົບ. ມາ ຊັ້ນດຽວບ່າວຕຽງກໍຂໍຖວາຍທຽນໃຫ້ທາງພະອາຈານເນາະ ພີ່ນ້ອງເນາະ. ໂດຍ. ສາທຸ ສາທຸ. ເອົາ ພະອາຈານຈະໄດ້ ໂດຍ ໄດ້ເດີ ອະນຸໂມທະນາ ຂອບອົກຂອບໃຈທາງຢູທູບເບີທຸກຄົນເດີ. ໂດຍ. ບ່າວຕຽງ ບ່າວຍາວ ຫຍັງ ບ່າວແມັກ ໂດຍ ຫຍັງນີ້ມາໃໝ່ໃຜນີ້. ແລ້ວກໍອັນນີ້ບ່າວ ບຸນ ບ່າວໂກ ໂກ ສາລະວັນບໍ່? ບ່າວນຸ່ງ ບ່າວໂກ ບ່າວນິວ ບ່າວຈັນທະພອນ ແລ້ວກໍບ່າວເຈັບ ແລ້ວກໍບ່າວຈັນ Channel ນີ້ກໍ ຍ່າງຮູ້ຢູ່ແລ້ວ ມາດູ. ແຕ່ວ່າອັນນີ້ນີ້ ໜຶ່ງ ສອງ ສາມ ສີ່ຄົນນີ້ນະ ມາແຕ່ລາວໃຕ້ ລາວໃຕ້ ມາແຕ່ທາງເຊກອງ ແລ້ວກໍຈຳປາສັກ ຈຳປາສັກ ແຕ່ວ່າເປັນທີມງານທີ່ວ່າເຮັດຮ່ວມກ່ຽວກັບນີ້ແຫຼະ ອາສາສາຍບຸນນີ້ແຫຼະ. ແລະຂ້ານ້ອຍກໍໄປບອກໝູ່ມື້ນັ້ນວ່າເພິ່ນຊິມີຈັດງານຂຶ້ນມອບຖວາຍພະໄຕປິດົກ. ມື້ນັ້ນມາຕັ້ງແຕ່ມື້ແຫ່ພຸ້ນໄດ໋ ຍາຍມານຳກັນ. ແມ່ນບໍ່? ທີ່ຍາຍນັ້ນແຫຼະ ເພິ່ນກໍມານຳກັນ ຢາກໄດ້ບຸນ ຈະໄດ້ ນັ້ນແຫຼະ ເຫັນໃນຄລິບໃນຫຍັງກໍມາ ຢາກມາ. ມັນຖືວ່າເປັນງານປະຫວັດສາດເນາະ. ແມ່ນ ແລ້ວກໍມາຮ່ວມບຸນນຳກັນແຫຼະ. ບັດນີ້ເພິ່ນວ່າຊິເມືອແລ້ວ ຂ້ານ້ອຍກໍເລີຍວ່າລໍໄປຖວາຍກຸຕິນຳກັນກ່ອນ ເພື່ອອະນຸໂມທະນາບຸນນຳກັນກ່ອນຈັ່ງເມືອ. ແມ່ນ ນະ ກໍເລີຍວ່ານັ້ນແຫຼະ ຕັ້ງໃຈເພິ່ນໄດ້ພາເພິ່ນມາມື້ນີ້ ກໍຈັ່ງວ່າມາບໍ່ທັນເຈົ້າ. ບໍ່ເປັນຫຍັງ ຖ້າວ່າ ໂດຍ ມີໂອກາດຄັ້ງໜ້າເນາະ ໂດຍ ຜ່ານມາທາງນີ້ຢາກມາຫຼິ້ນກໍໄດ້ ມາພັກ ໂດຍ ມາຜ່ອນ ຫຼື ໂອ້ຍ ໂດຍ ຢາກເມື່ອຍ ຢູ່ບ້ານເມື່ອຍ ແລ້ວກໍມາພັກຜ່ອນຢູ່ວັດກໍໄດ້ ມາສະຫງົບຈິດສະຫງົບໃຈເນາະ. ມາບວດຂາວບໍ່ ປະຕິບັດທຳບໍ່ ມາບວດກໍຍິນດີຕ້ອນຮັບເດີ. ໂດຍ ວັດນີ້ກໍສ້າງເງິນໄດ້ໂດຍຢູທູບເບີແລ້ວນີ້ນະ ວັດນີ້ນະ. ໂດຍ ໂດຍ. ສາຍາໜຶ່ງກໍວັດຢູທູບເບີເດ້. ໂອ້ໂຫ ບໍ່ແລະ ເພາະວ່າເປັນຫຼັກນະ ວ່າງ່າຍໆເນາະ. ໂດຍ ໂດຍ. ລວມສ້າງສາລາ ສ້າງກຸຕິ ສ້າງຫ້ອງນ້ຳນີ້ ໂອ້ ຄົນມາຊ່ວງນັ້ນເນາະ. ໂດຍ ໂດຍ. ພວກຕຽງ ພວກຈັນ ໂດຍ ພວກຍາວນີ້ ຮູ້ສຶກດີ ພວກເມກນີ້ນະ ຂົນປູນ ຂົນເສົາ ຫຍັງຕ່າງໆມານີ້ນະ ຂົນເຫຼັກມານີ້. ແລ້ວກະເຖິງແບບຜູ້ອື່ນບໍ່ໄດ້ມາ ກະຝາກຄິດຮອດຄິດເຖິງນຳເດີ ແມ່ນ ຕິດຕາມຢູ່ຕະຫຼອດ. ໂດຍ ໂດຍ. ກະຂອບອົກຂອບໃຈນຳຫຼາຍໆເດີ. ໂດຍ ສາທຸ ກະຂໍໃຫ້ບຸນຄ້ຳບຸນຊູ ຢູ່ດີມີແຮງ ກະມີຄວາມສຸກທັງກາຍສຸກທັງໃຈ ຢູ່ດີມີແຮງ ໄປທາງໃຕ້ທາງເໜືອ ກະຂໍໃຫ້ຕະຫຼອດປອດໄພ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ບຸນຮັກສາ ຂໍໃຫ້ເທວະດາຄຸ້ມຄອງ ຂໍໃຫ້ຈະເລີນກ້າວໜ້າ ກໍບໍ່ຂັດບໍ່ສົນ ກໍມີເງິນມີທອງ ຂອງກິນຂອງໃຊ້ ຂໍໃຫ້ປະພຶດປະຕິບັດທຳສະດວກ ໃຫ້ໄດ້ບັນລຸມັກຜົນນິບພານໃນບໍ່ຊ້າບໍ່ນານ. ຈົ່ງທຸກທ່ານທຸກຄົນດ້ວຍເທີນ. ສາທຸ. ເອົາ ພີ່ນ້ອງເອີຍເນາະ ທາງບ່າວຕຽງກະມີນ້ຳຢູ່ 100 ແພັກມາຖວາຍທາງໃຫ້ພະອາຈານ ເພື່ອວ່າໄດ້ເຂົ້າມາແລ້ວກະ ພີ່ນ້ອງ ຖືຖວາຍ ແລ້ວກະກັບທຽນທີ່ວ່າມື້ແລງນີ້ ມື້ເຂົ້າພັນສາເນາະ ພີ່ນ້ອງເນາະ ໄປໃຫ້ເພິ່ນນຳໃຊ້ ຫຼືວ່າໃຊ້ໃນວັດໃນວາ ກະຄືຊິໄຄແດ່ແລ້ວ ຕອນນີ້ເນາະ ຍາເນາະ ມີໄຟຟ້າມີຫຍັງ ແຕ່ກ່ອນ ແຕ່ແລກໆຫັ້ນບໍ່ມີຫຍັງ ໃຊ້ທຽນນີ້ແຫຼະເປັນຫຼັກ ຖືວ່າເພີ່ມຄວາມແສງສະຫວ່າງ ພີ່ນ້ອງ. ອັນນີ້ຈິງ ກາງຄ່ຳກາງຄືນ ເຮົາໄດ້ປັດຈຸບັນນີ້ກະ ໂດຍ ໄດ້ບູຊາໄດ໋ ໂດຍ ບູຊາຕະຫຼອດໄດ໋ ເຖິງຈະມີໄຟຟ້ານີ້ກໍຕ້ອງໄດ້ບູຊາ ເພາະວ່າເຮົາຕ້ອງໄດ້ໃຊ້ນີ້ເນາະ ເວລາຈູດນັ້ນ ແມ່ນ ບາງທີກໍໄປຕັ້ງບູຊາຕົ້ນໂພ ໂດຍ ໂອ້ ຈູດຕົ້ນໂພ ນັ້ນແຫຼະ ຂ້ານ້ອຍກໍຄິດແບບວ່າ ມັນຮູ້ສຶກວ່າແບບມື້ເຂົ້າພັນສາຈະແບບຈູດແບບສະຫວ່າງໄສວນັ້ນນະ ແບບວ່າ ບາງທີກໍສ່ວນຫຼາຍຢູ່ແຕ່ຢູ່ຕົ້ນໂພ ໂດຍ ໂດຍ ແຕ່ວ່າທີ່ຜ່ານມານີ້ຝົນຕົກບໍ່ໄດ້ຕູຈູດເລີຍ. ໂດຍ ອ່ະ ພີ່ນ້ອງເອີຍເນາະ ກະມີປະມານນີ້ ດຽວ ແຕ່ວ່າທີ່ວ່າເວົ້າອີກເລື່ອງໜຶ່ງ ໂດຍ ເລື່ອງຖວາຍດິນວັດແດ່ ອີກເຂດທີ່ຊື້ໃໝ່ນະ ຍັງບໍ່ທັນແລ່ນຕາດິນ ຍັງບໍ່ແລ້ວ ໂດຍ ໂດຍ ແຈ້ງເພິ່ນແດ່ເດີ ຖ້າວ່າ ໂດຍ ບອກວ່າ ແຕ່ວ່າໂຕນັ້ນເນາະ ທີ່ມັນຊື້ກ່ອນນັ້ນແລ້ວແຫຼະ ໂດຍ ໂດຍ ແຕ່ວ່າຍັງອີກໂຕທີ່ເຫຼືອຍັງ ຮົ້ວນີ້ພະອາຈານເຮັດນີ້ກໍຊິຮອບແລ້ວ ຕ້ອງອອກໄປນີ້ ນີ້ຂວາມືເຫັນຢູ່ດອກ ໂດຍ ໂດຍ ອ້ອມພຸ້ນເດ້ ຖ້າມີເວລານີ້ຈະກະຍ່າງໄປເບິ່ງພຸ້ນ ຕັ້ງແຕ່ພີ້ແຫຼະ ອ້ອມພຸ້ນເລີຍ ໂດຍ ພະອາຈານເຮັດນີ້ 3 ເດືອນ ເຮັດຮົ້ວນີ້ 3 ເດືອນເດ້ ທັງຕັດເຫຼັກ ທັງ ທັງຕັດເຫຼັກ ແມ່ນ ທັງຕັດເລັບ ທັງມັດ ແມ່ນ ແລ້ວໄປເບິ່ງກໍໄດ້ ເທຢູ່ຫັ້ນ ດຽວແລ້ວນີ້ແລ້ວຮຽບຮ້ອຍແລ້ວກໍຈັ່ງຊິພາທີມງານເລາະເບິ່ງ ໄປເບິ່ງກໍໄດ້ ຢາກໄປຊວນເບິ່ງ ໂດຍ ໂດຍ ຖ້າວ່າຢາກໄປພັກຜ່ອນນີ້ເໝາະສຸດ ຖ້າພວກເມື່ອຍ ເມື່ອຍຢູ່ເຮັດວຽກເຮັດງານເລີຍ ໃຫ້ມາພັກຜ່ອນໂລດ ເອົາເຕັນມານອນເອົາ ໂດຍ ຄືປິກນິກຫັ້ນນະ ແມ່ນ ມາ ກາງຄືນມັນເຢັນ ສະຫງົບຈິດສະຫງົບໃຈເນາະ ແມ່ນ ພີ່ນ້ອງເອີຍ ກາງຄ່ຳກາງຄືນມາມັນເຢັນ ໂດຍ ຜູ້ໃດຢາກມາພັກຜ່ອນນະ ຍິນດີຕ້ອນຮັບ ໂດຍ ແລ້ວຊິພາໄປເລາະເບິ່ງ ໂດຍ ເຮັດມານີ້ 3 ເດືອນ ເຮັດມານີ້ ໄປຊະພີ່ນ້ອງ ດຽວມີແຕ່ດຽວເຮົາຊິລົງໄປຕໍ່ຢູ່ທາງລຸ່ມ ດຽວໄປເລາະເບິ່ງວັດວາອາຮາມ ພີ່ນ້ອງເນາະ ຜູ້ໃດທີ່ບໍ່ໄດ້ມາໃນຄັ້ງນີ້ກະຖືວ່າໃຫ້ໄດ້ບຸນໄດ້ກຸສົນນຳກັນເດີພີ່ນ້ອງເດີ ອະນຸໂມທະນາສາທຸນຳກັນທີ່ເຮົາມາຖວາຍນ້ຳ ແລ້ວກະຖວາຍກຸຕິວິຫານເນາະ ໃຫ້ກັບພະສົງອົງເຈົ້າ ພີ່ນ້ອງເອີຍ ຢູ່ວັດປ່າມະຫາວັນເຮົາຄືເກົ່າ ກະຫ່າງຫາຍໄປດົນ ເພາະວ່າຊ່ວງນີ້ກະບ່າວຕຽງ ກະຄືພີ່ນ້ອງເຫັນນະ ແລ່ນຫອບໃຕ້ຫອບເໜືອ ແທບຊິບໍ່ໄດ້ຢູ່ ພີ່ນ້ອງ ຫວ່າງໃດນີ້ກະໜັກສຸດກະລຸຍຂຶ້ນໄປນັ້ນແຫຼະ ລ່ອງແຈ້ງຫັ້ນແຫຼະ ໄປຊ່ອຍເຮັດເຮືອນເຮັດຊານໃຫ້ທັງສາວພອນ ຜູ້ທີ່ຜົວເພິ່ນຕິດຖ້ຳຫັ້ນ ກະຊ່ອຍກັນແລ່ນພຸ້ນແລ່ນພີ້ ກະບໍ່ໄດ້ສູ້ຢູ່ບ້ານຫັ້ນນະ ມື້ນີ້ກະເລີຍທັງແມ່ເພັງສົ່ງໄປບອກວ່າ ຊິຖວາຍກຸຕິ ຍາກປານໃດກໍຕ້ອງມາວ່າຊັ້ນ ມາໃຫ້ໄດ້ ພີ່ນ້ອງເອີຍ ກຸຕິນີ້ກໍພວກຕຽງເປັນປະທານນັ້ນແຫຼະເນາະ ໂອ້ ກໍຮ່ວມກັນ ຮ່ວມກັນ ຕອນນັ້ນບ່າວຕຽງກໍເອົາເງິນສ່ວນໂຕນີ້ແຫຼະມາຖວາຍ 20 ລ້ານ ແລ້ວກໍ 20 ລ້ານ ມີກະ ບ່າວຕຽງກໍບໍ່ຈື່ແຫຼະ ຕັ້ງແຕ່ເປັນໄດ້ປີໜຶ່ງແລ້ວບໍ່ຍາເນາະ ກໍປີໜຶ່ງແຫຼະ ກໍໄດ້ ກໍເທື່ອລະເລັກເທື່ອລະໜ້ອຍ ກໍມີດຸຢູ່ ແຕ່ກໍບໍ່ໄດ້ ມັນບໍ່ຈື່ຫັ້ນນະພີ່ນ້ອງເອີຍ ແຕ່ກໍນີ້ແຫຼະ ກໍຮ່ວມບຸນ ກໍຢາກ ນີ້ແຫຼະ ຢາກໄດ້ບຸນໄດ້ກຸສົນນຳກັນ ແລ້ວກໍຢາກໃຫ້ມີກຸຕິວິຫານໃຫ້ພະສົງອົງເຈົ້າເພິ່ນຢູ່ ພະອາຈານໄດ້ຢູ່ແບບສະດວກສະບາຍ ແມ່ນ ມັນ ໜຶ່ງມາມັນກະກັນມະແລງ ກັນຮີ້ນ ກັນຍຸງ ກັນຫຍັງເນາະ ຍ່າເນາະ ເພາະວ່າທຸກສິ່ງທຸກຢ່າງ ແຕ່ບ່າວຕຽງຈຳພາບໄດ້ຕິດຕາເລີຍ ຕອນເຂົ້າມາແລກໆນີ້ ໂອ້ ມັນບໍ່ມີຫຍັງເລີຍນະພີ່ນ້ອງເອີຍ ແບບສຸດທໍລະຫົດ ແບບວ່າຢູ່ແບບນຳປ່າ ປ່າອີ່ຫຼີຫຼໍນະ ແທບບໍ່ມີຫຍັງເລີຍ ຍັງໄດ້ແຕ່ມີແຕ່ກຸຕິຫຼັງນີ້ເນາະ ຍ່າເນາະ ໃຫ້ຍ່າຫຼັງດຽວ ຂໍເລາະ ແມ່ຂາວແມ່ຫຍັງນີ້ບໍ່ຕ້ອງເວົ້າເຖິງພີ່ນ້ອງເຫັນເນາະ ຈົນນ້ອຍຕົວຫຍັງນີ້ຕາກຝົນເອົາຜ້າບັດ ຜ້າຂຽວມຸງ ຄືສຸດໆ ເພື່ອຊິມາຮອດມື້ນີ້ໄດ້ກໍ ໂອ້ ພີ່ນ້ອງເອີຍເນາະ ສາທຸບຸນນຳເດີທຸກຄົນເດີ ທີ່ຮ່ວມແຮງຮ່ວມໃຈກັນໃຫ້ໄດ້ບຸນໄດ້ກຸສົນຫຼາຍໆເນາະ. ສຳລັບມື້ນີ້ກໍບ່າວຕຽງຂໍຕົວຈົບຄລິບໄວ້ພຽງສ່ຳນີ້ກ່ອນ ດຽວຕໍ່ຊ່ວງໜ້າຊິພາເລາະເບິ່ງວັດເບິ່ງວາອາຮາມ ດຽວຈະໄດ້ມາດົນໆມາເທື່ອກະ ດຽວລົບກວນພະອາຈານເນາະ ດຽວພາເບິ່ງວັດເບິ່ງວາໜ້ອຍໜຶ່ງພີ່ນ້ອງເອີຍ. ແລ້ວກໍຈັ່ງໃຫ້ທາງພະອາຈານພັກຜ່ອນເນາະ. ສາທຸ. ໂດຍ.